ເຫັນວ່າກໍດີ. ແຊບບໍ່? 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 ບໍ່ ເພິ່ນເຫັນຂອງກິນ ເພິ່ນ ໝ່ອງເກົ່າ. ເອົາ ພິສູດຮັກແທ້ ເອົາໝ່ອງເກົ່າ. ເອີ ກໍໄດ້. ລາວຍັງບໍ່ກິນໝ່ອງເກົ່າລາວເລີຍ. ເອີ ເອົາຜູ້ສາວລອງເບິ່ງກ່ອນ ເອົາຜູ້ສາວລອງເບິ່ງກ່ອນ. ເອີ ໂຕກໍກັດ ເບິ່ງຜູ້ສາວກັດບາດນີ້. ເອົາ ໝ່ອງເກົ່າ ບ່ອນໃດຈຳໄວ້ ບ່ອນໃດ ຊີ້ ເອີ ກັດໝ່ອງນັ້ນໂລດ. ຕາຄາຄອງແທ້. ເອີ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ເຊີຍ ຊົມເຊີຍ ຊົມເຊີຍ. ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງ Channel V2 ຄືເກົ່າ. ມື້ນີ້ບ່າວຕຽງກະໄດ້ມາຢູ່ເຮືອນຊານບ້ານຊ່ອງຂອງນ້ອງໂບ ນ້ອງເບວ ພີ່ນ້ອງເອີຍ. ພໍດີບ່າວຕຽງໄດ້ມີໂອກາດຜ່ານມາທາງນີ້ເນາະພີ່ນ້ອງເນາະ. ເຮືອນເພິ່ນກໍຢູ່ຮິມທາງຖະໜົນໃຫຍ່ນີ້ແຫຼະ ກໍເລີຍຊິມາຢ້ຽມຢາມຖາມຂ່າວຄອບຄົວນ້ອງເພິ່ນ ບໍ່ໄດ້ມາຈັກເທື່ອ ມັນບໍ່ມີທາງໄປນີ້ພີ່ນ້ອງເອີຍ. ວ່າແລ້ວກໍໄດ້ ເຮົາຈັກຊິໄປໃສ ຖ້າໄປຊ່ວຍເຫຼືອແບບແນວໜັກໆ ກໍແມ່ນໄປບໍ່ທັນນະ ມັນທ່ວງບໍ່ທັນ ມັນຝົນຕົກຝົນລິນ ກໍເລີຍມາຢ້ຽມຢາມນ້ອງເພິ່ນນີ້ ພີ່ນ້ອງເອີຍເນາະ. ບໍ່ໄດ້ມາຈັກເທື່ອນະ ວ່າແລ້ວກໍໄດ້ ໄປ ໄປ ພີ່ນ້ອງເອີຍເນາະ. ເປັນຈັ່ງໃດເຮີ້ຍ? ເອີ ສະບາຍດີລູກພີ່. ມາເຝົ້າຕະຫຼອດເນາະ. ໄມ່ ຕິດແຮງແລ້ວເນາະ. ຕິດຫຍັງແຫຼະ? ຕິດຫຍັງແຫຼະ? ຕິດຫຍັງ? ຮະ? ຕິດຫຍັງ? ຕິດໃຈໂບ. ໂອ້ຍ ເອີ ວ່າຕົງດີ ຕົງດີ ຕົງ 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 ເອີ ຕົງດີ. ເອີ ດີແລ້ວ ຜູ້ຍິງເຂົາມັກຄົນຕົງໆ ແມ່ນບໍ່? ຕົງໄປຕົງມາ. ຕົງໄປຕົງມາ. ເອີ ແມ່ນບໍ່ຍາວ? ເອີ ຈົບເຈືອເດີ. ເອີຍ ບອກລູກເຂົາອະ ລູກເຂົາ ໃຫ້ຫາຕົວລູກເພິ່ນໄດ໋ ໃຫ້ມັນຈິງຈັງ. ເວົ້າບໍ່ໄດ້ເລື່ອງໃນອະນາຄົດເນາະ. ໂດຍ ລູກເພິ່ນເສຍນ້ຳຕາໄປແຮງແລ້ວ. ເຮັດໃຫ້ມັນເສຍຊື່ພໍ່ເດ້. ເອີ ເສຍ ຕັດພໍ່ຕັດລູກເລີຍບໍ່? ໂອ້ຍ ພີ່ນ້ອງ ເຮັດໃຫ້ເສຍໃຈແຫຼະ ບໍ່ໄດ້ແມ່ນບໍ່? ເຈົ້າຫັ້ນແຫຼະຊິບໍ່ໄດ້ລາວ. ຂໍໃຫ້ອະໄພຢູ່ຕິ. ໃຫ້ອະໄພລູກສະເໝີ. ເອີ ເອົາລູກຄືລູກເດ້ແທ້. ຄວາມຢາກລູກເຮົາເນາະ. ເອົາວ່າ ບໍ່ໄດ້ ຂ້ອຍກັບລູກຊົ່ວແຮງ ກໍຕັດຖິ້ມແລ້ວນະ. ມັນຊົ່ວເນາະ. ໃຫ້ອະໄພ ແຕ່ວ່າທາງໃຜທາງມັນນັ້ນນະ. ເອີ ຊ້ຳແລ້ວຊ້ຳອີກກໍບໍ່ໄຫວຄືກັນເດ້ເຮີ້ຍ. ເອົາໄປຝາກຂ້ອຍ. ຫື? ຝາກລະ ໄປຝາກບໍ່? ເອີ ຢູ່ບ້ານມັນເລີຍເນາະ ຢູ່ບໍ່ມັນເລີຍ. ບໍ່ມັນເລີຍ ພີ່ນ້ອງເອີຍ ໃກ້ນີ້ແຫຼະນີ້. ຂຶ້ນໄປອີກໜ້ອຍ. ມາແຕ່ໃສນະ? ມາແຕ່ຢ້ຽມຄົນປ່ວຍ ພີ່ນ້ອງເອີຍເນາະ. ເປັນ ໂອ້ ທ້ອງໄຂ່ແບບພໍ່ໃຫຍ່ຂຽວນະ. ອາໂກ ເອີ ທີ່ວ່າແນວໃດ ອີຕົນ ອີຕົນຢູ່ໂຮງໝໍກຸ້ມນີ້ນະ. ແຕ່ລາວຢູ່ບ້ານນັ້ນແຫຼະ ໄດ້ຂໍຄວາມຊ່ວຍເຫຼືອໄປ ບ້ານເລົ່າສຸຍະ. ເອົາມາພີ້ແລ້ວບໍ່? ມາໂຮງໝໍແລ້ວ. ເອີ ອັນນັ້ນກໍມີໂອກາດກໍໄປເບິ່ງ. ໂດຍ ອີຕົນຢູ່ນະ ໂຮງໝໍກຸ້ມນີ້. ແມ່ນໆ ເອີ ໄປຕຽງໄປ. ໂອ້ຍ ລູກສີ່ຄົນ ອີຕົນ ລູກມີແຕ່ລູກສາວ. ເອີ ບໍ່ຈັກຄວາມເຮັດ ແລ້ວກໍ ໄປຢູ່ ໄປຢູ່ ພໍດີເອື້ອຍໄປຖາມມາຢູ່. ແລ້ວນັ້ນກໍໄປເບິ່ງ ເປັນຫຍັງເນາະ ອີຕົນເພິ່ນນະ ຢູ່ໂຮງໝໍຊັ້ນ. ແຕ່ກໍເບິ່ງຕົວຈິງຫັ້ນແຫຼະ. ຖ່າຍໄດ້ ໄດ້ບໍ່? ຂ້ອຍຖາມແລ້ວເມື່ອກີ້ນີ້. ໄດ້ຢູ່ ເພິ່ນວ່າໄດ້. ແມ່ນ ເຫັນວ່າຍາກນະ. ເອົ້າ ສະບາຍດີນ້ອງ ສະບາຍດີ. ໂອ້ ສະບາຍດີຜູ້ສາວ ເຫັນແຕ່ໃນຄລິບ. ໂດຍ ໃສ່ ໄປສຸກໄປນະ. ໂອ້ ມີແຕ່ຜູ້ຈົບໆງາມໆເນາະ. ຈະພໍແລ້ວ ຈັ່ງມາເຝົ້າຢູ່ຕະຫຼອດ. ເອີ ທາງເຂົ້າຈົນແປນ ເພິ່ນວ່າ ຈົນໂກນ ຈົນໂກນ. ໂອ້ຍ ພີ່ນ້ອງເອີຍ. ເວົ້າໃສ່ຮ້າຍລູກຊາຍຂ້ອຍ. ເອີ ລາວມາຈອດຢູ່ພີ້ ລາວກະ ໂອ້ ເພິ່ນເກົາຫຼີແທ້ເນາະ. ບໍ່ແມ່ນ ອ້າຍກໍບໍ່ໄດ້ໄປ. ເອີ. ລົດເຂົາແກ່ມັນ. ພີ່ນ້ອງເອີຍ ມາແຕ່ໃສ ມາຮອດຄ່ຳມືດ ມາແຕ່ນີ້ນະ ໂຮງໝໍນີ້ ມາແຕ່ຢ້ຽມ ອັນນະ ລາວຊື່ຫຍັງລືມລະ ຜູ້ທ້ອງໃຫຍ່ໆຫັ້ນລະ ເພິ່ນຂໍຄວາມຊ່ວຍເຫຼືອມາ ເພິ່ນເອົາລົງເຟສ ລົງເລົ່າຊຸດນີ້ນະ. ຕ້ອງຖ່າຍລົງ ທ້ອງໄຂ່ແບບ ຈັ່ງໄວເນາະ ແບບພໍ່ໃຫຍ່ຂຽວຫັ້ນແຫຼະ ໃຫຍ່ພີ່ນ້ອງເອີຍ. ໃຫຍ່ແຮງບໍ່? ເພິ່ນໃຫຍ່ ເພິ່ນໄປກວດເບິ່ງນ້ຳ ອັນນ່າ 9 ກິໂລ. ເອົ້າ ວ່າບໍ່ຢາກເຂົ້າກ້ອງຢູ່ເດ້. ສະບາຍດີເດີພີ່ນ້ອງເດີ. ແຊບໃຫ້ຢູ່ ແຕ່ວ່າຢ້ານເພິ່ນບໍ່ຢາກເຂົ້າກ້ອງ. ບໍ່ເປັນຫຍັງ ຫຼາຍຄົນຢູ່ ບໍ່ເປັນຫຍັງ. ເພິ່ນຍັງໜີ ໜີ AI ເດ້ AI ມັນຈັບໃບໜ້າເຮົາເດ້. ອັນນີ້ ມາບັງໄວ້ ມາບັງ ບັງໄວ້ ດຽວມັນຕາມມາ. ເອົາແຊບມາດິ ພາກສົ່ງໃຫ້ຜູ້ນີ້ຕໍ່ ຊິເວົ້າຫຍັງ? ເອົາບໍ່ມາ ຊິມຕິ ຊິມຕິ ຊິມ ຊິມ. ກິນເຂົ້າແລງແລ້ວບໍ່ມື້ນີ້? ໃຊ່ນະ ເອົາເວົ້າເລີຍເດ້ ເອົາພາກສຽງເອົາເດ້. ໂອ້ ໃຫ້ເຈົ້າເວົ້າໄປ. ເອົາ ຂ້ອຍກໍເວົ້າໄດ້ເດ້. ເຈົ້າເວົ້າແລ້ວບໍ່? ເວົ້າປາກເອົາເດ້. ສຽງບໍ່? ຕັ້ງຍາວດີເນາະເນາະ ບໍ່ຕຽງກໍວ່າສູງເຕີບຢູ່ໄດ໋ພີ່ນ້ອງ ຍັງໃຜກໍພຽງງອນເພິ່ນ. ພາບມັນຄືເປັນອັນນີ້ວະ? ຮະ? ມັນຄືເປັນອັນນີ້ ຄັນເຮົາໃສ່ຄູນໜຶ່ງ ເປັນແນວໃດ? ມັນຄືຢາກອອກ ມັນເບລີໆບໍ່? ບໍ່ ມັນຄືອອກແນວມັນບໍ່? ເອີ ມັນຄືເປັນອັນນີ້ເຮີ້ຍ. ຈັກໄດ້ 26 ໄດ້ນີ້. ອໍ 26 ບໍ່? 26 ໄດ້ຕ່າງກັນໄດ້ ຊູມເຂົ້າໄປ. ເອົາເລີຍ ຂາວເນາະ. ມັນເໝືອນວ່າ ມັນແບບໃດອະ? ແບບຂາວດຳຫັ້ນນະ. ເອີ ແມ່ນໆໆ ນີ້ຄືໂທລະທັດຂາວດຳ. ອັນນີ້ນີ້ປົກກະຕິນີ້ເນາະ. ເອົ້າ ນະ ແມ່ນ ເອີ ແມ່ນແຫຼະ ມີແນວປັບໄດ້ນີ້ນະ. ນະ ບໍ່ມັກປານໃດເນາະ ເນາະ. S26 Ultra ຂີ້ຮ້າຍແທ້. ມັນຈະຄືອັນວ່າກ້ອງທ່າລາຜີ ແມ່ນໆໆ ຄືໂທລະທັດຂາວດຳຫັ້ນນະ. ເອີ ໃສ່ຄູ່ນີ້ນີ້ປົກກະຕິນີ້ ເປັນຊິຫຼາຍເງິນເດ້. 5,000 ນະ. ຮະ? 5,000. ອີຫຍັງ 5,000? ຊື້ຕໍ່ ຊື້ 40 ລ້ານ. ເອີ 10 ລ້ານໄປ 10 ລ້ານໄປ. ໂອ້ຍ ໂທ້ ແຕ່ວ່າບັດເຮົາຢຸດຖ່າຍ ເຈົ້າມັນເປັນສີປົກກະຕິ. ຈັ່ງວ່າຫັ້ນເດ ກໍໄດ້ຢູ່. ອ້າຍກໍຮູ້ ອ້າຍກໍຮູ້. ບໍ່ ອ້າຍບໍ່ເຄີຍຊູມນະ. ໂອ້. ໄດ້ລະ ໄດ້ລະ ບໍ່ເປັນຫຍັງ ບໍ່ຊູມກໍໄດ້. ໂອເຄ ໂອເຄ. ຕາມສະພາບນີ້ແຫຼະ. ເຮົານີ້ບໍ່ກິນ. ມາ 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 ຊິເດິກຊິດື່ນ ໂດຍ ໂດຍ. ພໍແລ້ວເຮີ້ຍ ໂອ້ຍ ມັນຍາກປານນັ້ນບໍ່? ເອີ ການສຳພາດຄົນປານນັ້ນບໍ່ເຮີ້ຍ? ຢ່າລະ ໄປກໍໄປລະ. ເພິ່ນຫຼຸດເດ້ ເພິ່ນຫຼຸດຈາກຄະດີເດ້. ເພິ່ນຜ່ານຄະດີແລ້ວ ຜ່ານຄະດີແລ້ວນີ້. ເອີ. ເອົາ ຕັ້ງແຕ່ ເອີ ໄປ ໄປ ດຽວໄປ ອ້າຍໄປເອົາອັນນີ້ກ່ອນ ເປັນເນາະ. ໂອ້ຍ ໄປ ຮະ ບໍ່ໄດ້ຊື້ຫຍັງໃນເຂົ້າເຊເວັ່ນ ຊື້ຂະໜົມປັງ ຂອງເຊເວັ່ນໄດ້ບໍ່? ຫຶ ເຊເວັ່ນ ຊື້ຫຍັງຄະ? ເອົ້າ ໄວໆ ເອີ ຊື້ຂະໜົມປັງ ເຫັນມີແຕ່ຄົນຫຸ່ນດີໆ ເນາະ ໂດຍ ຍິ້ມເປີຍໆ ເອີ ໄປ. ອັນກະ ເຮົາກໍບໍ່ກ້າ ບໍ່ແມ່ນເຮືອນເຮົາເນາະ ໃຫ້ເຈົ້າຂອງເຮືອນພຸ້ນແຫຼະເຊີນ. ເອີ ພີ່ບໍ່ ລູກພີ່. ເອີ ຄືບັດນີ້ຄື ເປັນເຈົ້າຂອງເຮືອນເລີຍ. ມາບໍ່ຮອດເດືອນຄຸ້ມເລີຍບໍ່? ໂອ້ ຄັກໆໆໆ ໂອເຄ ອັນນີ້ບໍ່? ໂດຍ. ອັນນີ້ຮ້ານຄ້າບໍ່? ໂດຍ. ໃສ? ອໍ ຮ້ານຄ້າ ເອີ ພີ່ນ້ອງ ເຮືອນເໝາະອີ່ຫຼີເນາະ ຮິມທາງ ເອີ ເອີ ພີ່ນ້ອງເອີຍ ຄັກໆໆໆ ໃສ ອັນ ຢູ່ກັນຈັກຄົນ? ໝາຍເຖິງເຮືອນຫຼັງນີ້ຫວາ? ແມ່ນ. ຢູ່ກັນສາມແມ່ລູກ ແຕ່ວ່າມີຫຼານມາເພີ່ມຜູ້ທີສີ່ຄົນ. ໃຊ່ແມ່ເດ້? ແມ່ຍັງບໍ່ມາ ໄປວຽກກະກາງຄືນ 11 ໂມງເພິ່ນມາ. ປ້າ ເຮັດວຽກຢູ່ລາວກະຕິ? ແມ່ນ ເຮັດໄດ້ ເອີ ຢູ່ໂຮງງານຢາສູບນີ້ເດ້. ເອີໆ ໆ ຢູ່ຍາກກັນເດ້ ໄປຢູ່ເລີຍ ໄປຍາກກັນເດ້. ໂອ້ ຈັກໜ້ອຍກະ ສາມ ສີ່ ຫ້າ ເນາະ ຫ້າແລ້ວບາດ ຫ້າຄົນ. ເອີ ຫ້າຄົນ ຫ້າຄົນ. ເອີໆ ອ່ະ ໄດ້ແລ້ວ ມາ ອ້າຍຈັບເອງກໍໄດ້ ຢາກໜີນະ ຢາກໜີ. ໂອເຄ ໂອເຄ. ມາ ອ້າຍຊິຢູ່ຫຼັງກໍໄດ້. ຢ້ານ AI ຈັບມາອີກ. ໂອເຄ ກຳລັງຖືກໂທດຢູ່ຕອນນີ້ ໃຜກໍໄດ້ອະ ໂດຍ ກຳລັງມາແຮງເດ້ນີ້ ແມ່ນບໍ່? ຄືວ່າເດ້ເນາະ ຄືວ່າເດ້ເນາະ ເຮົາກຳລັງມາແຮງເດ້. ພີ່ນ້ອງເອີຍ ຄຸຍກັນເດີ ອ້າຍຈະໄປຖ້າພຸ້ນເດີ. ຮະ? ໄປຖ້າພຸ້ນເດີ. ບໍ່ມີພໍ່ລູກຢູ່ບໍ່ໄດ້ເດ້. ໂອ້ຍ ເປັນໄດ ບໍ່ມີຄົນຊ່ອຍຫາຍໃຈ. ເອົາ ເປັນຫຍັງ? ມີແນວໄປບໍ່? ມີໃຜຢູ່ຫຼັງບ້ານ? ບໍ່ ເວົ້າຫຍອກ ໄປຫຍອກ. ເປັນໃຫ້ພໍ່ຢູ່ນຳ. ເອົາ ລາງເທື່ອບັດເອົາເມຍໃຫ້ພໍ່ມານອນນຳບໍ່? ຖາມເພິ່ນ ຖາມເພິ່ນ ເນາະ. ພໍ່ມານອນນຳເຮົານີ້ ເຮົາຢ້ານບໍ່? ບໍ່ເອົາໂຕນັ້ນ ບໍ່ເອົາໂຕນັ້ນ ຄືຊິບໍ່ໄດ້ດອກ. ກໍໄດ້ຢູ່ແລ້ວວ່າ ສົມມຸດວ່າເມຍບໍ່ຢູ່. ຮະ? ເມຍບໍ່ຢູ່ເດ້. ແຕ່ຢູ່ຜູ້ດຽວບໍ່ກ້າ. ຈັກແຫຼະ ຄັນແນວນັ້ນ. ແມ່ນໄດ້ຢູ່ເນາະ. ບໍ່ ນອນນຳເມຍເຮົາພຸ້ນ. ໂອ້ຍ ຊິມານອນແຊງນີ້ ບໍ່ໄດ້ເລີຍ. ລູກໃຫຍ່ແລ້ວ ເນາະ. ນອນນຳແມ່ດີກວ່າ. ເມຍກໍຈັ່ງໄດ້ຕິ. ລູກກໍບັກໃຫຍ່ຢູ່ຕິ. ພໍ່ມານອນນຳຢູ່. ໂອ້ຍເດ້. ຫຍັບຂຶ້ນອີກໜ້ອຍໜຶ່ງໄດ້ບໍ່? ເດີ ໂອເຄ ໂອເຄ ມຸມກ້ອງຄືບໍ່ຢາກໄດ້ເນາະ. ໂອເຄ ຫຍັບຖອຍຫຼັງທີ່ບໍ່ ຫຼືວ່າແນວໃດ? ແນວໃດກໍໄດ້ ໃຫ້ມັນຊິດກັນຫັ້ນນະ ໃຫ້ມັນຊິດກັນ. ເບວຫຍັບມາບໍ່ ຫຼືພີ່ຫຍັບໄປ ເບວຫຍັບມາ. ແລ້ວແຕ່ ແລ້ວແຕ່. ບໍ່ ລົງຫ້ອງຜິດຕະຫຼອດ. ເອົາ ພີ່ນ້ອງເອີຍ ໂອ້ຍເນາະ ຫາກໍມາຄັ້ງແລກ ບ່າວຕຽງກໍໄດ້ ເຫັນແຕ່ໃນຄລິບຕັ້ງແຕ່ຄາວພຸ້ນແຫຼະ ທາງພໍ່ນ້ອງເພິ່ນເກີດອຸບັດຕິເຫດ ກໍບ່າວຕຽງໄປເຊໂປນຕອນນັ້ນກໍໄດ້ເນາະ ກໍເລີຍຝາກເງິນມາກິນທານນຳ. ໂດຍ. ແຕ່ກໍບໍ່ໄດ້ມາເລີຍ ກາຍໄປກາຍມາຢູ່ເດ້ພີ່ນ້ອງເອີຍ ແຕ່ວ່າຫາກບໍ່ໄດ້ແວະ. ເນາະ. ແມ່ນ ລາງເທື່ອກໍແບບພາຕູ້ແມ່ໄປ ຄືມື້ວານນີ້ກໍຜ່ານມາກໍເຫັນຢູ່ ແຕ່ວ່າພາແມ່ມານະ ມັນກໍບໍ່ສະດວກປານໃດ ກໍບໍ່ໄດ້ແວະ. ຢູ່ກັນສາມຄົນຕິ? ແຕ່ກີ້ ກໍເປັນສີ່ຄົນ. ແຕ່ກີ້ພໍ່ແມ່ລູກຫັ້ນແຫຼະເນາະ ເພິ່ນ ຄອບຄົວ ຄອບຄົວໜຶ່ງ ແບບບ່າວຕຽງກັບບ່າວລີນະ ພີ່ນ້ອງສອງຄົນ. ແມ່ນ ແບບດຽວກັນເລີຍ ແມ່ນ ມີສອງສາວ. ບັດນີ້ພໍ່ ແບບອ້າຍເລີຍ. ແມ່ນ. ເປະເລີຍ. ແມ່ນ ຕອນນັ້ນກໍພໍ່ແບບດຽວກັນອີກ ພີ່ນ້ອງ ເກີດອຸບັດຕິເຫດຄືກັນອີກ ຂີ່ລົດຈັກໂລະລົງຄືກັນຫັ້ນແຫຼະ. ແບບດຽວກັນເລີຍ. ແບບດຽວກັນ. ຄຸຍກັບແມ່ລາວມື້ນັ້ນແບບດຽວກັນເລີຍ. ແຕ່ອັນນັ້ນກໍ ອັນນີ້ຍັງວ່າໄດ້ໄປປົວໄປຮັກສາຢູ່ ແຕ່ອັນນັ້ນບໍ່ເຫັນຫຍັງເລີຍ. ບ່າວຕຽງກັບບ່າວລີເຮັດງານຢູ່ໄທ ພາກັນຫອບມາ ບໍ່ມີບັດມີເບີ ຕຳຫຼວດຈັບປຶກກະທຶກ ມາຮອດໄປແລ້ວ ເພິ່ນເອົາໄປປ່າຊ້າແລ້ວ ໄປຝັງແລ້ວ ບໍ່ເຫັນຫຍັງນະ. ຄືຄວາມຝັນນີ້ ຕອນນີ້ກໍຍັງບໍ່ເຫັນເລີຍ ໜ້າພໍ່ຕອນຄັ້ງສຸດທ້າຍນະ ບໍ່ເຫັນຫຍັງເລີຍ. ພີ່ນ້ອງເອີຍ ມີສອງຄົນເນາະ ລູກກົກເນາະ. ນ້ອງເບວຈັກປີນະ? 19 ຂຶ້ນເຂົ້າ 20 ນີ້ແລ້ວ. ໃກ້ໄວໆນີ້ແລ້ວ. ນ້ອງໂບເດ້ຊະ? 15 ຊິເຂົ້າ 16 ແລ້ວ. ຍັງຮຽນຢູ່ບໍ່? ໂດຍ. ຮຽນ ມ.ຫຍັງ? ມ.7 ປີນີ້. ມ.7 ຈົບແລ້ວເນາະ ຈົບແລ້ວເປັນຫຍັງບັດຕໍ່? ມ.7 ປີຊິມາ. ນັ້ນແຫຼະ ແລະຈົບ ຫຼັງຈາກຈົບ ມ.7 ແລ້ວນະ ຄິດວ່າຊິຕໍ່ຫຍັງ? ກະເລື່ອງຢາກຮຽນກະຢາກຮຽນ ໃຈນ້ອງມັກຫັ້ນແຫຼະ. ໂດຍ. ຢາກຮຽນຕຳຫຼວດແດ່. ອໍ ແຕ່ເຮົາກໍຍັງບໍ່ຮູ້ວ່າຊິໄປຮອດພຸ້ນຫຼືບໍ່ເນາະ. ໂດຍ. ແຕ່ກໍເວົ້າພື້ນເລື່ອງຄວາມຝັນ ໃຈມັກຫັ້ນແຫຼະພີ່ນ້ອງເອີຍ ເປັນຕຳຫຼວດ ຜູ້ບ່າວມັກແວ່ນ. ຈັບອັນນີ້ ມັນຊິເຂົ້າກັນບໍ່? ຜູ້ບ່າວຄືມັກຊິງແທ້. ຈັບຄວາມເລັວເດ້. ໂອ້. ຕັ້ງດ່ານຈັບຄວາມເລັວນີ້. ຕາຍ. ອອກມາ ໂດນຈັບຄູ່ມື້ນະ. ອອກມາວັນເກີດມື້ນັ້ນ ວັນເກີດບໍ່ດີບໍ່? ເກີດບໍ່ດີ. ເອົາລູກສາວໄປ. ເກີດລູກສາວລາວ. ຂຶ້ນລົດ ຊີວິດປ່ຽນ. ຂຶ້ນມານຳນີ້ບໍ່? ຂຶ້ນນີ້. ຢາກຊິຂຶ້ນນຳນີ້ແລ້ວຕິ. ເປັນຫຍັງ? ລາວລົດບ່າຍລົງ ເປັນລົດລາວເທ່ບໍ່? ລົດລາວເທ່. ຂຶ້ນໄປ ມັນຂີ່ຊ້າບໍ່ໄດ້. ມັນຕ້ອງໄວຢ່າງດຽວ. ຕ້ອງໄວຢ່າງດຽວ. ລົດແຂ່ງອີກໂອ້ຍເລີຍນະ. ໂອ້ໂຫ. ແຕ່ຢ້ານຂ້ຽວຫຼຸດເດ້ເນາະ. ຮອນດ້າບໍ່? ຮອນດ້າຄືໂຕໂຍຕ້າ. ຂີ່ຊ້າມັນຊິດັບ. ເລັ່ງຢ່າງດຽວເນາະ. ມັນເປັນຫຍັງນີ້ ເລື່ອງຈິງບໍ່? ເລື່ອງຈິງ. ໂດຍ. ມັນເປັນຫຍັງແຫຼະ? ເຮົາຈູດມາແຮງເດ້. ຈູດ ອໍ ມັນຕ້ອງຮອບມັນ ຮອບມັນ ເອີ ມັນຈັດ ຮອບມັນແມ່ນ ຮອບມັນຈັດ. ໂອເຄ ເຂົ້າໃຈ. ແບບຂີ້ຊ້າມັນດຳ. ໂອ້ ເອີ ມັນເປັນອັນນັ້ນບໍ່? ໂດຍ. ເອົາຈູນແບບຄືລົດໃຫຍ່ເຮົາດີແມັບມານີ້ນະ. ໂອເຄ ໂອເຄ ມອນອັນໜຶ່ງດັບເລີຍ. ແມ່ນ ມັນດັບ. ໝໍນິວຕໍ່ໃຫ້ກ່ອນເນາະ ຊ້ອນສອງ. ລົດຈັກຍັງຂີ່ຮອດ 170. 170 ວ່າເນາະ. ລົດໃຫຍ່ບໍ່ຊ້ຳບໍ່? ໂອ້ ບໍ່ບິນມາບໍ່? ເຮົາບໍ່ກ້າ ບໍ່ກ້າເຮັດເນາະ ກ້າບໍ່? ບໍ່ກ້າດອກ. ບໍ່ໄດ້ຕິ ທາງບ້ານເຮົາ ທາງບ້ານເຮົາບໍ່ໄດ້. 120 ກໍເຕັມທີ່ແຫຼະ. ໂດຍ. ບໍ່ໄດ້ ບໍ່ໄດ້. PCX ນິວຈ້ຳ. ບ່າວຕຽງຂີ່ລົດໃຫຍ່ຍັງສູງສຸດຍັງມີແຕ່ 105 ນະພີ່ນ້ອງ ອັນນີ້ 107 ປິວແລ້ວນີ້ ຜູ້ສາວຊ້ອນທ້າຍນີ້ປິວແທ້ແລ້ວນີ້. ງ່ວງມາທາງຫຼັງ. ເອີ 107 ໃສ່ແລ້ວ ໃສ່ແລ້ວຕິ ເນາະ. ເອີ ມາແຕ່ວ່າກອດແອວ ກອດແອວຢູ່ຕິແທ້ເລີຍ ເຫັນແຕ່ເສື້ອ. 10 15 21. 21 ແຫຼະ ໂອ້ ເຖົ້າແລ້ວ ເຖົ້າແລ້ວ. ມາເຜົາ ເນາະ ມາເຜົາເດັກນ້ອຍ ເອີ ບໍ່ໄດ້ເດ້ນີ້ ເອີ ຮຽນສູດພໍ່ນະ. ແມ່ນບໍ່? ເອີ ນ້ອຍບໍ່ພໍ່? ເອີ ກໍນ້ອຍກວ່າແຫຼະເນາະ. ເອີ ປີສອງປີນີ້ແຫຼະ. ໂອ້ ອັນນີ້ 5 ປີ ເອີ 6 ປີ 6 ປີນະ. ເອີ ອ້າວເນາະ ເກືອບວົງຮອບໜຶ່ງ ລຸ້ນລູກເນາະ. ເອີ ເອົາ ວ່າກັນລຸ້ນນ້ອງ ບໍ່ໄດ້ລູກຕິ ບໍ່ໄດ້ລູກ ລູກເດ້ ພໍ່ຍັງເອົານ້ອຍ ລູກກໍຕ້ອງເອົານ້ອຍເດ້. ເວົ້າແນວນີ້ນີ້ມັງ ເອີ ແມ່ນແຂ້ວເພິ່ນ. ໂອ້ຍ ແຕ່ບໍ່ຫຍອກນ້ອງນຸ່ງໄດ໋ເນາະ ກະຕ່າງຮູ້ຈັກກັນມາແຕ່ດົງ ແຕ່ດັ້ງແຕ່ເດີມຫັ້ນນະ ພີ່ນ້ອງເອີຍ ກະເວົ້າຫຍອກກັນ. ຄືເຫັນອັນປະໄຊເປັນແນວໃດ ໄປພາແມ່ໄປ ຄືເປັນແນວໃດ ຄືເຫັນໃນຄລິບ ຄືບໍ່ ພາແມ່ໄປກະ ທີແລກເພິ່ນເຂົ້າໄປກວດນັ້ນ ໝໍເອີ້ນເຂົ້າໄປຄັ້ງແລກຫັ້ນນະ. ເພິ່ນກະເບິ່ງໃນໃບອັນ ອີຫຍັງເອີ້ນ MRI ບໍ? ແມ່ນໆ ໃບ MRI ໝໍເພິ່ນວ່າ ເພິ່ນເຫັນແບບ ໂອ້ ເພິ່ນວ່າ ຍາກ ຕ້ອງໄດ້ຖ້າໝໍ ອາຈານໝໍໃຫຍ່ ລະດັບອາຈານໝໍ. ໂດຍໆ ອອກໄປຖ້າຊ່ວງບ່າຍເດີ ເພິ່ນວ່າ ຊ່ວງຮອບບ່າຍ. ທາງນີ້ກໍອອກມາ ກຸ້ມໃຈບາດນີ້ ກຸ້ມໃຈ ເຫັນໝໍເພິ່ນວ່າຍາກເດ້ ກໍຖ້າຈົນຮອດຮອບບ່າຍອີກ ຖ້າເຂົ້າໄປອີກຮອບສອງ ພໍດີ 3 ໂມງ ເຂົ້າພົບອາຈານໝໍ ແລ້ວເຂົ້າໄປເພິ່ນກໍເບິ່ງໃນໃບຄືເກົ່າຫັ້ນແຫຼະ. ແລ້ວບັດນີ້ທາງອາຈານໝໍເພິ່ນວ່າ ບໍ່ຕ້ອງຕົກໃຈ ເພິ່ນວ່າ ມັນບໍ່ແມ່ນອັນກ້ອນເນື້ອ ອັນນີ້ຫຍັງເພິ່ນເອີ້ນ ບໍ່ແມ່ນ ແມ່ນກ້ອນເນື້ອຮ້າຍ ເນື້ອຮ້າຍບໍ່? ແມ່ນ ບໍ່ແມ່ນເນື້ອຮ້າຍ ເນື້ອຮ້າຍ ເນື້ອຮ້າຍກໍຄືມະເຮັງຫັ້ນ. ໂດຍ ຖ້າວ່າຮ້າຍກໍຄືມະເຮັງຫັ້ນນະ. ມັນເປັນແບບວ່າຖົງນ້ຳທົ່ວໄປເພິ່ນວ່າ ແບບວ່າເຮົາກິນລົງໄປແລ້ວແບບ ແມ່ນ ມັນຍ່ອຍບໍ່ທັນ ແບບວ່າມັນຫຼໍ່ລ້ຽງໃນນັ້ນນະ ມັນ ເອີ ບໍ່ອັນຕະລາຍເນາະ. ແມ່ນ ເພິ່ນວ່າມັນ ບໍ່ໄດ້ອັນຕະລາຍ ຖ້າຄືກ້ອນເນື້ອຢ່າງອື່ນນະ ມັນສາມາດຮັກສາໄດ້ເບິດເດ້. ໂດຍ ຄືແບບ ດຽວຂັດໜ້ອຍໜຶ່ງເນາະພີ່ນ້ອງ ຄືອັນນ້ອງສິງໄຊຫັ້ນເດ້. ໂດຍ ມັນກະ ບາງຄົນເພິ່ນກະສັນນິຖານວ່າ ໂອ້ ເປັນມະເຮັງແລ້ວແມ່ນບໍ່ ບໍ່ໄດ້ລະ ເຖິງຊິຜ່າຕັດອອກກໍບໍ່ລອດຄືເກົ່າຫັ້ນເດ້. ແຕ່ເພິ່ນວິນິດໄສເບິ່ງຄັກໆ ກໍບໍ່ແມ່ນເນື້ອຮ້າຍຫັ້ນແຫຼະ ມັນກໍເປັນເນື້ອ ກໍຜ່າຕັດແລ້ວກໍເຊົາເດ້. ໂດຍ ກໍບໍ່ເປັນຫຍັງ. ອັນນີ້ກະເພິ່ນ ແຕ່ວ່າໝໍເພິ່ນກະຍັງບໍ່ກາຣັນຕີວ່າ 100% ຫັ້ນນະ. ໂດຍ ແບບດຽວກັນ. ໂດຍ ເພິ່ນຍັງ ເພິ່ນວ່າອີກ 2 ເດືອນເພິ່ນນັດໃຫ້ໄປ MRI ໃໝ່ຢູ່ຄລີນິກ ຢູ່ໂຮງໝໍສີນະຄະລິນຫັ້ນແຫຼະ ອີກເທື່ອໜຶ່ງ ເພິ່ນວ່າເພື່ອຄວາມສະບາຍໃຈທາງເຮົາ ແລ້ວກະເພື່ອຄວາມຊັດເຈນ. ແລ້ວເພິ່ນວ່າຜ່າໄດ້ບໍ່? ເພິ່ນວ່າບໍ່ ໜ້າຈະບໍ່ໄດ້ຜ່າ ມັນບໍ່ແມ່ນກ້ອນເນື້ອຮ້າຍແຮງຫັ້ນນະ ມັນເປັນຖົງນ້ຳທົ່ວໄປ ສົມມຸດວ່າມັນແຕກອອກມາກະບໍ່ເປັນຫຍັງ ເພິ່ນວ່າ. ໂດຍ ໂອເຄ ໂອເຄ. ແມ່ນ ກໍມີແຕ່ເພິ່ນເອົາຢາໃຫ້ກິນບໍ່? ບໍ່ໄດ້ກິນຫຍັງເລີຍ. ຢາກໍບໍ່ໄດ້ມີ ເພິ່ນບໍ່ໄດ້ກວດບໍ່ໄດ້ຫຍັງນະ ເພິ່ນແຄ່ເບິ່ງໃບ MRI ຊື່ໆ. ອາຈານໝໍເພິ່ນບໍ່? ແມ່ນ ອາຈານໝໍເລີຍຫັ້ນແຫຼະ ອາຈານ ໝໍ. ກໍອັນ ໂອເຄຢູ່ດອກ ເພາະວ່າ ໂດຍ ໝໍສີນະຄະລິນເກັ່ງເດ້ພີ່ນ້ອງ. ແມ່ນ ຕາມບ່າວຕຽງເຄີຍໄປມາ ເພາະວ່າກັບມັນ ເພິ່ນຖາມອາການວ່າ ຄະແນນວ່າຈະເປັນ ຖົງນ້ຳຕິດລຳໄສ້ນີ້ ຈະຕ້ອງມີອາການແບບນີ້ແບບນີ້ ເພິ່ນເວົ້າມາ. ແຕ່ວ່າມັນກົງກັນຂ້າມກັບແມ່ເຮົາເລີຍນະ ແມ່ເຮົາກະບໍ່ໄດ້ເປັນແບບທີ່ເພິ່ນເວົ້າ ຄືເພິ່ນວ່າຄະແນນວ່າເປັນຖົງນ້ຳໃນລຳໄສ້ນີ້ ໜຶ່ງ ຊິກິນເຂົ້າກິນນ້ຳບໍ່ໄດ້ ສອງ ຊິເຈັບ ສາມ ຊິນອນບໍ່ໄດ້ ແຕ່ວ່າແມ່ເຮົາພັດກິນເຂົ້າກໍແຊບ ກິນຕຳກໍເບິດ. ຕົງກັນຂ້າມເລີຍ ກິນຕຳກໍເຜັດສ່ຳໃດກໍບໍ່ໄດ້ຢ້ານ. ໂອ້ ແມ່ນ ນອນກະຕີແຕ່ບໍ່ປຸງຫົວ ລະ ມາຢາກກິນຕຳບັກຫຸ່ງເລີຍບັດນີ້ ຢາກຢູ່. ນອນກະຕີແຕ່ບໍ່ປຸງຫົວ ມັນກໍເລີຍວ່າ ຄືໜ້າຈະບໍ່ເປັນຫຍັງດອກ ໝໍເພິ່ນວ່າ ບໍ່ໄດ້ມີອາການແບບເພິ່ນເວົ້ານະ. ໂອເຄ ກໍສະບາຍໃຈແດ່ເນາະ. ໂດຍ ກໍເລີຍວ່າກັບມາອີກ 2 ເດືອນພຸ້ນແຫຼະ ຕາມທີ່ເພິ່ນນັດວ່າຊິໄປ MRI ໃໝ່ອີກເທື່ອໜຶ່ງ. ອັນນີ້ນອກເລື່ອງໜ້ອຍໜຶ່ງເດີ ຄັນນັ້ນກໍຫາກິນອັນນີ້ເອົາ ເພາະວ່າຫຼາຍຄົນກໍພວກກ່ຽວກັບຖົງນ້ຳຖົງຫຍັງນະ ກະຫັກໄມ້ຫັກຕອກ ວ່າເຮົາກໍເຊົາຢູ່ເດ້ ບາງຄົນວ່ານະ. ເພາະວ່າຈັ່ງໃດມັນໄປພຸ້ນກໍບໍ່ໄດ້ຜ່າແລ້ວເດ້ ກິນໃຫ້ມັນແຕກໃຫ້ມັນຍຸບນະ. ຄືເພິ່ນເວົ້າແບບນີ້ວ່າ ຢາກໃຫ້ໄປ MRI ໃໝ່ອີກເທື່ອໜຶ່ງ ອີກໃນຮອບ 2 ເດືອນຫັ້ນນະ ທີ່ເພິ່ນນັດນະ. ເພິ່ນວ່າຊິໄດ້ຜ່າບໍ່ໄດ້ຜ່ານີ້ກະຖ້າໂຕນັ້ນອອກມາ ເບິ່ງໂຕນັ້ນເນາະ. ແມ່ນ ເບິ່ງໂຕນັ້ນ ແຕ່ວ່າເພິ່ນສັນນິຖານວ່າໜ້າຈະບໍ່ໄດ້ຜ່າດອກ ເພິ່ນວ່າ ມັນບໍ່ແມ່ນໂລກຮ້າຍແຮງຫັ້ນນະ. ໂດຍ ກໍດີ ດີພີ່ນ້ອງ ດີໃຈນຳເນາະ ດີໃຈນຳ ດີໃຈ ດີໃຈ ດີໃຈຫັ້ນແຫຼະ. ໂລ່ງເລີຍນະ ເພາະວ່າມັນກໍບໍ່ຢາກໃຫ້ແມ່ເປັນແນວບໍ່ດີຫັ້ນແຫຼະເນາະ ໃຜກໍຄືວ່າຫັ້ນແຫຼະ ກໍດີແລ້ວ ກໍກຸ້ມໃຈແລ້ວ ໝໍເພິ່ນວ່າມັນຕິດລຳໄສ້ວ່າຊັ້ນ ມັນຍາກວ່າ ຈົນວ່າ ໂອ້ຍ ວ່າ ຈົນໄປຖາມໝໍ ຖາມຜູ້ນັ້ນຜູ້ນີ້ວ່າ ແສນນີ້ບໍ່ຢູ່ແລ້ວ ເພິ່ນວ່າ ຫຼັກແສນຂຶ້ນ. ແມ່ນ ອຸກໃຈບາດນີ້ ເພິ່ນວ່າເງິນນະທີ່ຖືໄປມີແຕ່ 50,000 40-50,000 ຄັນວ່າຜ່າຕັດນີ້ຫຼັກແສນ ເພິ່ນວ່າ ຖ້າໄດ້ຜ່ານີ້ເພິ່ນກໍໃຫ້ຈຳໂລດໄດ້ແສນໜຶ່ງ. ແມ່ນ ເຮົາຕ້ອງເອົາເງິນໄປວາງມັດຈຳຫັ້ນນະ. ໂດຍ ແບບວ່າຖ້າເພິ່ນຜ່າຕັດແລ້ວໃຊ້ຢາຫຍັງ ຢາຫຍັງແລ້ວ ມັນມີລາຍຄ່າໃຊ້ຈ່າຍແລ້ວເພິ່ນຫັກອັນນັ້ນຫັ້ນ. ຖ້າມື້ອອກແຕ່ໂຮງໝໍ ຖ້າວ່າມັນເຫຼືອແລ້ວເພິ່ນຄືນທັງເບິດ. ອໍ ຫັ້ນນະ ເພິ່ນຫຼັກ ເວົ້າງ່າຍເອົາຄ້ຳປະກັນໄວ້ນະ. ໂດຍ ເພິ່ນຢ້ານເຮົາບໍ່ມີຫັ້ນແຫຼະ. ກໍແບບນັ້ນທຸກຄົນ ອ້າຍພາໄປ ຕ້ອງມີເງິນແສນໄປນະ ຖ້າຮອດມື້ຜ່າຕັດນະ. ແມ່ນ ຄືນໃຫ້ເນາະ ແຕ່ຄືນໃຫ້. ຍົກຕົວຢ່າງຄືນ້ອງນານີ້ກະຜ່າຕັດຕາກໍເບິດເທົ່າໃດຮະ 40-50 ໝື່ນບໍ? ນີ້ນະ ກໍແລ້ວເພິ່ນກໍຄືນມາ. ໂດຍ ຄືເກົ່າ ເພິ່ນວ່າຄົນນັ້ນ ຄະແນນວ່າຄົນນັ້ນ ປະເທດເພິ່ນເອງ ຄົນໄທຫັ້ນນະ. ແມ່ນ ຄະແນນວ່າ MRI ນີ້ປົກກະຕິຫາລາຄາ 14,500 ບາດ ແຕ່ວ່າຄົນລາວຫາຄູນສອງ. ແມ່ນໆ ປະມານນັ້ນ ຕ່ຳສຸດກໍ 20,000 ກວ່າບາດ. ແມ່ນ 29,000 ແມ່ນ ແມ່ນ ປະມານນັ້ນ ຕ້ອງໄດ້ຄູນສອງ ຄົນຕ່າງປະເທດ ເນາະ. ຕ່າງປະເທດກໍຕ່າງປະເທດຊື່ເນາະ ບໍ່ຄືຕ່າງປະເທດທັງມີກາເດ້ພີ່ນ້ອງ ມີເງິນ. ເອົາ ຄຳວ່າຕ່າງປະເທດນີ້ມັນຊ່ວງໆຊິມີເງິນຫັ້ນນະ. ແມ່ນ ລາວໂພດ ເຮົາກໍຕ່າງປະເທດຢູ່ ແຕ່ ຕ່າງປະເທດລາວ ແຕ່ກໍບໍ່ເປັນຫຍັງ ຂໍແຕ່ຮັກສາໄດ້ເນາະ. ແມ່ນ ໆ ມັນກໍຍັງດີກວ່າມີເງິນຫຼາຍປານໃດກໍຮັກສາບໍ່ໄດ້ ກໍງານງອກອີກເດ້ ຕົວນັ້ນກໍພີ່ນ້ອງເອີຍ. ໂດຍ ອັນນີ້ເຮົາກໍຈຳເປັນແຫຼະ ກໍຮອດມື້ມັນກໍກູ້ຢືມມາແຫຼະ. ແມ່ນ ນັ້ນແຫຼະພີ່ນ້ອງເອີຍ. ເອົາ ຈັ່ງວ່າໂລ່ງໃຈແດ່ ໄຄແດ່ຈັກໜ້ອຍເນາະ. ໂດຍ ຫຼາຍເຕີບແຫຼະ. ມີຫວັງແດ່ແລ້ວບັດນີ້. ແມ່ນ ມີຫວັງຊິໄດ້ເມຍ. ຍັງບໍ່ໄດ້ຍອມເລີຍ ບໍ່ໄດ້ເວົ້າເດ້ພີ່ນ້ອງເອີຍ ເພິ່ນເວົ້າເອງເພິ່ນເດ້. ກ່ຽວກັບ ກ່ຽວກັບເກົ່າ. ເອົ້າ ຕະຕົກຂອງເຈົ້າ ຕະກີ້ຍັງວ່າອຸກໃຈຢ້ານແມ່ໄດ້ຜ່າຕັດແຫຼະ ເພື່ອ ຢ້ານບໍ່ໄດ້ເມຍ. ແມ່ນ ຢ້ານແມ່ເຖົ້າທາງນີ້ຊິນັ້ນບໍ່ ຢ້ານໄດ້ເງິນນັ້ນໄປປົວແມ່ກ່ອນຫັ້ນນະ. ກໍບໍ່ວ່າດອກ ແລ້ວກໍເນາະ ກໍເຫັນໃຈຢູ່ດອກ ເຮັດແນວໃດ. ໂດຍ ໂລກ ໄດ້ເທົ່າໃດແລ້ວ ຕອນນີ້ໄດ້ເທົ່າໃດແລ້ວ? ກະ ເຫັນ ລວບລວມເງິນຄ່າດອງຫັ້ນນະ ກະໄດ້ຫຼາຍເຕີບຢູ່. ໂອ້ ມີຫວັງໄດ້ຊະເນາະ. ແມ່ນໆ ກາຍດີເພິ່ນມອບໃຫ້ແດ່ເດ້. ນັ້ນແຫຼະ ເຫັນໃນຄລິບຢູ່ກໍວ່າ ຈັ່ງນັ້ນແຫຼະ ຫາກະຈຸບແຕ່ທອງວ່າຊັ້ນຊະ ສອງສະລຶງ. ຍັງຕົວເງິນນັ້ນ 30 ລ້ານເນາະ. ແມ່ນ ແລ້ວກະງົວ ບໍ່ ໂດຍ ງົວນີ້ບ່າວບີ້ເພິ່ນວ່າໃສ່ຕົວໜຶ່ງ ບ່າວຍາວຕົວໜຶ່ງວ່າຊັ້ນ. ໂອ້ ບໍ່ແທ້ບໍ່? ໝູເດ້ ໝູເອົາໃຜໝູ? ໝູ ບ່າວລີວ່າຊັ້ນ ບ່າວລີ ບ່າວຍາວຊ່ອຍຫຍັງບ່າວຍາວ? ກໍງົວ ງົວຄົນລະໂຕ. ເອົາສອງໂຕບໍ່? ຮະ? ເອີ ສອງໂຕ. ອໍ ງົວມາແຕ່ໃສ? ເອົາ ເຫັນແຕ່ຖ່າຍມື້ນັ້ນວ່າງົວຢາກຊົນນັ້ນເດ້ ງົວເຖົ້າ ມັນຢາກຊົນເອົາມາແລ້ວ. ໂອ້ ງົວພັນເກັ່ງເລີຍເນາະ. ບໍ່ ແຊບເລີຍບໍ່? ໂອ້ ໂອ້ ໂຕໜຶ່ງຈຸບເລີຍເດ້ຫັ້ນ ພໍເລີຍງານດອງ. ຢ້ານວ່າເຫັນວ່າມັນຢາກຊົນເຈົ້າ ບໍ່ຄູນແລ້ວມັນຢາກຊົນ. ຊ່ອຍເບຍຊະ ຊ່ອຍເບຍຊະ. ເອົາມາເໝາະໃສ່ຕິ. ໄປຢອກ. ຊື້ໄດ້ບໍ່? ຊີ້ນໝູໂລໜຶ່ງໄດ້ບໍ່? ໄດ້. ເອົາໝູເນາະ. ເອີ ກະບອກ ຖ້າເຈົ້າກ້າເອົາມາກະໄດ້ ຖ້າເຈົ້າກ້າເອົາ. ໂລໜຶ່ງເນາະ ໂລໜຶ່ງເນາະ. ໂລປະກອບເປັນໂຕໝູເນາະ. ເອົາໂຕເຂົາປີ້ງແລ້ວກະໄດ້. 80 ພັນບໍ່? ໝູໂລໜຶ່ງ. ເອົາໂລໜຶ່ງເຮີ້ຍ ກະຊ່ຳນີ້ແຫຼະໂລໜຶ່ງ. ທັນບໍ່? ກະໂລໜຶ່ງ ໂລໜຶ່ງກະຊ່ຳໂລໜຶ່ງນີ້ແລ້ວ. 80 ພັນ. ເອີ ເອີ ຊ່ຳນັ້ນແຫຼະ ເຮັດໄດ້. ເອົາແທນໝູເດ້ ເຮົາບໍ່ຂາດສັດເດ້. ເອົາຊີ້ນມາໃຫ້ແທນ. ຖ້າກ້າເອົາມາກະເອົາ ນັ້ນແຫຼະ ເຮັດໄດ້. ມາກັນລາບກິນນຳກັນແຫຼະ. ແຊບ ແຊບຄືເກົ່າບໍ່ ຍາເຮັດເນາະ. ເອີ ຄັກຄືເກົ່າ. ຂົ້ວ ເອົາມາມື້ນີ້ກະໄດ້. ໂອ້ ຄັກ. ທັນຢູ່ບໍ່? ໂອເຄ ຕໍ່ ພີ່ນ້ອງເນາະ ແລ້ວຈັ່ງວ່າກັນດອກຕົວນັ້ນເນາະ. ໂດຍ. ໃຫ້ຊ່ອງອ້າຍກັບມາກໍໄດ້ເຮີ້ຍ. ເຫັນວ່າ 3 ເດືອນ ພໍໄດ້ມີເງິນຊ່ອຍແດ່ຮະ. 3 ເດືອນບໍ່? ມັນກູດ ມັນຈົນໄໝ້ບໍ່ຍະ ຈົນຊິໄໝ້ແຫຼະ. ເບິ່ງ ກະຕອນນີ້ນະ ຕອນນີ້ກະທັນໄດ້ໄໝ້ດອກ ເພາະມັນຍັງໃໝ່ຢູ່ເດ້ ເຫິງໄປພຸ້ນມັນຊິໄໝ້. ກຳລັງເລີ່ມແຫ້ງເຂົານະ. ເພິ່ນຊິມາ 3 ເດືອນຕິ ເພິ່ນຊິມາ 3 ເດືອນ. ອີກ 2 ເດືອນໄລ່ເບິ່ງ. ປະມານອີກ ຍັງອີກ 2 ເດືອນ ປະມານນັ້ນ. ເພາະວ່າມັນປິດມາ ຜ່ານມາເດືອນໜຶ່ງປາຍ ເດືອນປາຍແລ້ວເດ້. ມັນສອງຊ່ອງເລີຍເດ້. ພໍເຖິງຊ່ອງນ້ອຍແລ້ວເດ້. ຊ່ອງ ບໍ່ຈິດກະໂລນນະບໍ່? ເບິດເລີຍສາມຊ່ອງ. ຕັ້ງໃໝ່ນີ້ບໍ່? ຕັ້ງໃໝ່ນີ້. ອັນນັ້ນບໍ່ເຫັນກະຕິກ ຊ່ອງເມຍພ້ອມ ແຕ່ວ່າເຊັ່ນດຽວກັນເດ້. ບໍ່ ໂຕໃໝ່ນີ້ ກັນນັ້ນແຫຼະ ກໍ ຢ້ານ ຄືກັບແບບເບົາລີນີ້ ໃຊ້ໂທລະສັບໜ່ວຍດຽວອີກເບິ່ງຊົງ. ຈັ່ງວ່າ ຢ້ານບໍ່ຮູ້ຈຸດນີ້. ບໍ່ກ່ຽວເດ້ ຂອງເບົາລີກໍໃຊ້ເຄື່ອງໃໝ່ເລີຍ ເອົາຫຍັງໃໝ່ເລີຍ ກໍຍັງຕາມໄປອີກຫະ. ແມ່ນບໍ່? ຈື່ໃບໜ້າຕິ. ມັນໃບໜ້າຄືອ້າຍລົບຕອນນີ້ແຫຼະ. ໂດຍ ໃບໜ້າ AI ມັນຈັບໃບໜ້າເຮົາໂລດເດ້. ຖ້າໃສ່ຫຼາຍຄົນມົ້ວໆໄປອາດຈະລອດໄປ ແຕ່ລາງເທື່ອເຮົາຜູ້ດຽວ ເຮົານັ່ງເວົ້ານັ່ງຫຍັງນີ້ແມ່ນ. ຈື່ ປະມານນັ້ນ ມັນຈື່ນະ. ລະວັງເດີ. ເອົາໄດ້ມານັ່ງ ເບິດຢູ່ວັນ 200 ຂ້ອຍ. ແມ່ນຫຍັງ? ໄລ່ລົບ. ໄລ່ລົບຄລິບບໍ່? ໂອ້ ໂອ້ ນີ້ໂປ້ມືຈົນປວດບໍ່? ໃຊ້ 200 ໜຶ່ງກະ ລົບມື້ລະໜ້ອຍກໍໄດ້ດອກພຸ້ນນະ. ເພາະຂ້ອຍຊິເລື່ອນເອງ. ພິມເອົາກໍໄດ້ ກ່ຽວກັບແຈກຈາກຊີ້ນະ. ໂອເຄ ໄດ້ສອນເນາະ. ເນາະ. ຂອບໃຈ ຂອບໃຈ ຄຳເວົ້າວ່າບໍ່ຮູ້ເລີຍ. ກໍຈັ່ງວ່າກັນເນາະ ເລື່ອງຕົວນັ້ນພີ່ນ້ອງເອີຍ. ຮອດມື້ຮອດຍາມມັນກໍ ຄັນບໍ່ມີອີ່ຫຼີກໍ ຫ້ວຍ ພຸ້ນແຫຼະ ຂ້ອຍກໍອອກທົ່ງພຸ້ນແຫຼະ. ຄລິບນີ້ສະເພາະຄົນບ້ານເດີ ນີ້ກໍມີບໍ່ນີ້ວະ. ເຮົາກໍຈ້ຳເຂົ້າໄປເບິ່ງເດ້ ປະມານ 2 ນາທີ. ຢາກເບິ່ງອະ ເຫັນບໍ່? ໂອ້ຍ ຢາກເບິ່ງ ຕື່ນນອນມາເພິ່ນວ່າ ເປັນຫຍັງອີກ? ວ່າງບໍ່? ວ່າງບໍ່? ເອົາ ມັນ ຈະວ່າງ ວ່າງແລ້ວຕື່ນນອນມາກໍເປີດມາໄວ້ນີ້ແຫຼະ. ມັນບໍ່ໄດ້ມີຫຍັງເນາະ. ກໍຄລິບມັນບໍ່ມີຫຍັງນະ ມັນບໍ່ມີສາລະອັນນະ. ກໍເຮົາກໍບອກໄວ້ກ່ອນ ແຕ່ຍັງບໍ່ວ່າງຫຍັງອະ. ຮອດໝື່ນຢູ່ບໍ່? ໂອ້ ຮອດແລ້ວເນາະ. ຮອດແລ້ວ ໝື່ນປາຍ. ມີແຕ່ນ້ອງເມກຫັ້ນເນາະ ອອກບຸກງານຫຼາຍເນາະ. ແມ່ນ ໜັກຕອນນີ້ ລຳບາກຫັ້ນແຫຼະ ເຮັດຈັ່ງໃດ? ຊິໄປຢູ່ ຂ້ອຍກໍຍັງຊິໄປຢູ່. ມື້ໃດຊິໄປ? ຈັ່ງວ່າບໍ່ດົນນີ້ແຫຼະ. ບໍ່ເຫັນ ໄດ້ໄປຕິດຕາມຕົວນີ້. ກຳລັງຊ້ຳ ບ້ານນາບໍ່ຕົວນັ້ນນະ? ກໍຈັກແຫຼະ ກໍບໍ່ຈັກຄວາມເວົ້າ ກໍວ່າບໍ່ຢາກຢ່າແຫຼະ. ນ້ອງເອງເດ້ ຕິດຕາມເນາະ. ບໍ່ ມັນມີຫຼາຍ ຂ້ອຍຕິດຕາມອີກເຄື່ອງໜຶ່ງ ທີ່ເພິ່ນທີ່ໂຕແຫຼະ ທີ່ໃຜທີ່ມັນ. ນ້ອງເອງເດີ. ເອົ້າ ສະບາຍດີແມ່ ສະບາຍດີ. ໂດຍ FC ໄດ້ຫາ FC ແມ່ນບໍ່? ນີ້ໆ ແມ່ບໍ່? ບໍ່ແມ່ນ ແມ່ເຖົ້າ. ໂດຍ ຕິດຕາມຢູ່ຕະຫຼອດ ແມ່ນບໍ່? ໂອ້ຍເນາະ ຕິດຕາມ ໂດຍ ຄົນຜູ້ໃດຫາ ຊຽງຂວາງຜູ້ໃດ? ຊຽງຂວາງຜູ້ໃດວະ? ໂດຍ ແຕ່ມາຢູ່ພີ້ແຕ່ດົນແລ້ວບໍ່? ຂ້າກໍມາໄດ້ 10 ປາຍປີ. ພໍ່ເພິ່ນເປັນທະຫານ ແລ້ວເພິ່ນຍ້າຍມາຢູ່ພີ້. ໂດຍ ເລີຍບໍ່ໄດ້ເມືອເລີຍ. ແຕ່ກີ້ກໍວ່າມາເຮັດວຽກຢູ່ພີ້ ຊິກັບຄືນໄປພວກເກົ່າ. ກໍຫຼາຍຢູ່ພີ່ນ້ອງເອີຍເນາະ. ໂດຍ ທີ່ ແບບນີ້ກໍເພິ່ນຍ້າຍມາຢູ່ພີ້ກໍໄດ້. ບໍ່ໄດ້ເມືອເລີຍວ່າ. ໂດຍ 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 ໂດຍ. ຕັ້ງຄາດຢູ່ພີ້ແລ້ວກໍແລ້ວເລີຍ. ໂດຍ ມາຫຼິ້ນມາຢ້ຽມມາຢາມມື້ນີ້ກໍໄດ້. ໂດຍ ມາຮູ້ຈັກແລ້ວ. ມີແຕ່ນ້ອງເພິ່ນມາ ຍັງບໍ່ໄດ້ມາຈັກເທື່ອ. ໂດຍ ໂດຍ ກໍໄດ້ຍິນເຈົ້າເວົ້າຢູ່ວ່າເພິ່ນມາກໍດີໃຈແລ້ວວ່າ. ໂດຍ. ຕິດຕາມເພິ່ນຢູ່ເລື້ອຍໆ. ໂດຍ ໂດຍ. ບໍ່ຢາກຄັກປານໃດ ແຕ່ສຽງລົດເນາະ ຢູ່ນີ້ເນາະ. ບໍ່ຢາກງຽບປານໃດ. ຢູ່ນຳຫຼານນີ້ຕາວະ? ໂດຍ. ຫຼານແມ່ເຮັດການ 11 ໂມງຈັ່ງໄດ້ເລີກ. ແລ້ວກໍຢູ່ຈົນແມ່ເພິ່ນມາ ເພິ່ນຈັ່ງໄດ້ນອນ ເຂົາກໍໄດ້ແຕ່ລະມື້ນະ. ໂດຍ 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 ໂດຍ. ແລ້ວລູກຜູ້ໜຶ່ງກໍໄປເຮັດການຢູ່ໂຮງງານກອງ 8 ໂມງຈຶ່ງໄດ້ມາ. ໂອ້ ຢູ່ກັບເຖົ້າກັບຫຼານ ກັບຕົກຫຼານຢູ່ນີ້ແຫຼະ. ໂດຍ. ກັບເພິ່ນ ດຽວໄດ້ໄປກັບກະບີກະຢູ່ກັບສອງຫຼານສາມຫຼານ. ຫຼັບຢູ່ບໍ່? ນອນຫຼັບບໍ່? ນອນຫຼັບບໍ່? ຫຼັບ ຫຼັບ ຫຼັບ. ຈັກຫຼັບບໍ່ຫຼັບເວີຍ ມື້ນັ້ນກໍ ອ່ະ ຍ້ອນມາທາງນີ້ກ່ອນ ພີ່ນ້ອງເນາະ. ໂດຍ ໂດຍ ໂດຍແມ່ ໂດຍ ຂອບໃຈຫຼາຍໆ ໂດຍ ໂດຍ. ເອົາ ຜ່ານໄປແລ້ວພີ່ນ້ອງເອີຍ ເຂີຍກົກບັດນີ້ເນາະ ມາເຂີຍຫຼ້າ. ລູກຊາຍໂທນເບົາດີ ລູກຊາຍ ແຕ່ກ່ອນນະ ບ່າວຕຽງຕັ້ງຊື່ໃຫ້ເພິ່ນນະ ຄຳຜານ. ໂອ້ ບໍ່ປານໃດລະຊື່ກັນ ອີ່ຫຼີ ອີ່ຫຼີ. ໂອ້ ໂອ້ ສະເທືອນແລ້ວບັດນີ້. ເອົາອີ່ຫຼີ ແຕ່ເວົ້າຫຍອກ ພີ່ນ້ອງ ເວົ້າຫຍອກກັນນະ. ໄດ້ຍິນສາວນ້ອຍດອກວ່າ ໂອ້ຍ ມາຂໍແຕ່ເງິນລາວວ່າ. ຕາຍ ລູກຊາຍຂ້ອຍກຳລັງຊິໄປໄດ້ສວຍ. ໂອ້ຍ ແຕ່ຍັງນ້ອຍນະພີ່ເນາະ. ໂດຍ ແຕ່ຍັງນ້ອຍເດ້. ດຽວນີ້ເພິ່ນກະມີຊ່ອງມີຫຍັງກະມີລາຍໄດ້ແລ້ວເດ້ ເວົ້າ ກະກຸ້ມຕົວເອງແລ້ວ. ອັນນີ້ ນັ້ນເນາະ ກັບໂຕກັບໃຈແລ້ວ. ກັບໃຈໄປ ກັບໃຈ ກັບໃຈມາຫາໂບ. ໂຫດເນາະ. ໂອ້ໂຫ ຄາລົມນີ້. ອັນນັ້ນຈິງຈັງຈຸບເຈືອຢູ່ບໍ່? ຈິງຈັງ ຈິງຈັງບໍ່? ກະຊິ ເອື້ອຍກະຊິຖອຍອອກອີກເວີຍ. ເວີຍ ເຫັນວ່າກະນັ່ງນຳນ້ອງແດ່. ຈິງໃຈແຕ່ບໍ່ຈິງໃຈໄດ້ຊຸມນີ້ນະ. ຈັບເຈືອໄດ້ ຜູ້ຍິງກໍຮັກ ແລະເຂົາຮັກອີ່ຫຼີໄດ໋. ແນ່. ໂອ້ຍ ຊິເສຍຊື່ພໍ່ເດີ. ເບິດໄດ້ຫັ້ນ. ພໍ່ກໍແທ້ລົງທ້າຍບຸນ ບຸນ ບຸນຢູ່ຊ່ຳຕິ. ສາຍບຸນ ສາຍບຸນຢູ່ຊ່ຳຢູ່. ຄຳພານເຮັດນັ້ນເຫຼືອຕູດ. ພີ່ນ້ອງເອີຍ. ຮັກຈິງ ຮັກຈິງ. ຄືວ່າແຫຼະ ຍັງນ້ອຍຢູ່ເນາະ. ໂດຍ. ນ້ອງເພິ່ນກໍເພື່ອຮຽນຈົບ ເພື່ອພໍດີ ເພື່ອຊິເປັນຕຳຫຼວດອີກ. ໂດຍ. ຈັກປີຕໍ່ວິຊາຊີບ? ສາມບໍ່? ຈັກປີ? 16 17 18 18 19 ພຸ້ນແຫຼະ. ພໍດີ ພໍດີ ຈົບຕຳຫຼວດມາແລ້ວກໍ ມາຈັບ ມາຈັບ ມາຈັບບໍ່ມີບັດນີ້. ຈັບຄວາມເລັວ. ຈັບ ຈັກຄວາມເລັວ ຈັກລົດເຖື່ອນ. ລົດແຕ່ງບໍ່? ລົດແຕ່ງ ແຕ່ງນຳແດ່. ໄວລຸ້ນເນາະພີ່ເນາະ. ໂດຍ. ບ່າວຕຽງຄືກັນໄດ໋ພີ່ນ້ອງເອີຍ ໄປເຫັນແຕ່ຍັງຕະກີ້ ໂອ້ໂຫ ບໍ່ຕິແລ້ວ. ບໍ່ມີຮູບເນາະ ມີຢູ່ບໍ່? ມີ ມີແຕ່ບໍ່ໃຫ້ເບິ່ງດອກ. ຢ່າລະ ມັນຜ່ານມາແລ້ວກໍແລ້ວໄປ. ເຖື່ອນບໍ່? ໂອ້ຍ ເຖື່ອນເບິດ ລົດກໍເຖື່ອນນະ ເຖື່ອນທັງຄົນທັງລົດ ຄືກັນ ຄືກັນ. ຄົນກໍບໍ່ໄດ້ມີໜັງສືຊ້ຳຈັກ. ມີຢູ່ວ່າ ມີໃບປົກຫຼັງຢູ່ວ່າ. ໃບປົກຫຼັງຢູ່ວ່າເນາະ ຢູ່ຄົວເຮົາດີ. ນັ້ນແຫຼະ ມີຢູ່ດອກ. ບໍ່ສຽງ ບອກກ່ອນ. ອ່ະ ພາກັນກິນເຂົ້າກິນນ້ຳແລ້ວບໍ່? ຮະ? ເອົາ ມຶງຕອບຍາກປານນັ້ນ. ຍັງ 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 ຍັງ. ຂະໜົມປັງອ້າຍເດ້ ຊື້ມາ ມາຊິມເບິ່ງດູ ມາສູ່ອັນນັ້ນກັນກິນເບິ່ງດູ ແຊບຢູ່ບໍ່? ພິ່ນວ່າ ໃສ່ນົມ ໃສ່ນົມແລ້ວກະ ໃສ່ນົມ ໃສ່ໄກ່ບໍ່ໄດ້ເອີຍ. ໂຕນ້ອຍກໍໄດ້ ແກະໂຕນ້ອຍກໍໄດ້ ໂຕນັ້ນມັນຈັ່ງແຊບ ໂຕຂຽວນະ. ເອົາລະ ແມ່ນ. ມີໂຕແຊບໂຕບໍ່ອີກ. ອັນນີ້ກໍແຊບຢູ່ ແຕ່ໂຕນັ້ນມັນຊິຫອມນະ ຢ້ານວ່າຄວາມຮັກກຳລັງມາແຮງເດ້. ໂອເຄ ໃຫ້ຜູ້ສາວອີກບໍ່ຫະ? ໂອ້ເນາະ. ແຮກຄືບໍ່ໄດ້. ຈະແຫກສີກເລີຍ ຄືກິນບໍ່ໝົດກໍເກັບໄວ້ບໍ່ໄດ້ເລີຍ. ເອົາເປັນກ້ອນດຽວອັນນີ້. ຮະ? ເປັນກ້ອນດຽວບໍ່? ວ່າບໍ່ຮູ້ດີບໍ່ ເຫັນວ່າກໍໄດ້ ໃສ່ໃນພໍເອົາຈັກບາດນີ້ ລຽກສະຕິກັບຄືນມາ. ໂອ້ ເບິ່ງກ່ອນ ເບິ່ງກ່ອນ. ໃສ່ນົມກ່ອນຕິ. ເຫັນວ່າກໍດີ. ແຊບບໍ່? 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 ບໍ່ ເພິ່ນເຫັນຂອງກິນເພິ່ນ ບໍ່ໃສ່ກໍແຊບ. ບໍ່ ແຕ່ກໍຕ້ອງນຶກເຖິງພໍ່ເຖິງແມ່ກ່ອນໃດ. ສະບາຍດີລະ ສະບາຍດີ. ໂອ້ ອັນນີ້ບໍ່ນ້ອງໃບເຕີຍ? ໂອ້ ໂດຍ ໂດຍ ມານັ່ງນຳກັນພີ້ກໍໄດ້ລະ. ນ້ອງໃບເຕີຍ ໂດຍ ນ້ອງຫຍັງຊັ້ນ? ນ້ອງພັດໄຊ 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 ມາມື້ນີ້ເດ້. ຫາກະເຫັນໜ້າໄດ້ພີ່ນ້ອງເນາະ ບໍ່ໄດ້ສູ່ເຫັນ ຄືກັນ. ອີ່ຫຼີ ບໍ່ຮູ້ກັນ. ເອົາໄປມາພີ່ນ້ອງຈົນລູກຫຼານຍັງບໍ່ ແລ້ວນີ້ກະ ບໍ່ມີໃຜສູ່ໄດ້ເຫັນດອກ. ແມ່ນ. ເຮືອນໃກ້ຍັງບໍ່ໄດ້ເຫັນເລີຍ. ເອົ້າ ຈັ່ງວ່າເຈົ້າໂຕຢູ່ໃສ? ຮະ? ໂອ້ ຟັກໄຂ່ ຟັກໄຂ່. ພີ່ ໂດຍ ເຂົ້າກັບ ມານດາບິດາຕ້ອງມາກ່ອນໄດ໋. ກັດເລີຍຕິ ເໝາະລູກໃພ້ກັດນີ້ມາໃຫ້ຜູ້ກັດຕໍ່ອີກ. ບໍ່ ບໍ່ໄດ້ປ້ອນເດີ ເຮັດຢອກຊື່. ທັງຫຼາຍ. ມາ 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 ເອີ ໂອ້ ກິນບາດນີ້ ກິນນີ້. ຮະ? ເຈົ້າຂອງກິນແຫຼະ. ແລ້ວໃຫ້ຜູ້ສາວກິນອີກ ໝ່ອງເກົ່ານັ້ນ ໝ່ອງເກົ່າ. ເອົາ ພິສູດຮັກແທ້ ເອົາໝ່ອງເກົ່າ. ກໍໄດ້. ລາວຍັງບໍ່ກິນໝ່ອງເກົ່າລາວເລີຍ. ເອົາຜູ້ສາວລອງເບິ່ງກ່ອນ ເອົາຜູ້ສາວລອງເບິ່ງກ່ອນ. ໂຕກະກັດ ເບິ່ງຜູ້ສາວກັດບາດນີ້. ເອົາໝ່ອງເກົ່າ ໝ່ອງ ບ່ອນໃດຈຳໄວ້ ບົວ ບ່ອນໃດ ຊີ້ ກັດໝ່ອງນັ້ນໂລດ. ຕາຄາຄອແທ້. ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ເຊີຍ ຊົມເຊີຍ ຊົມເຊີຍ. ໃຜບໍ່ມັກເຂົາ. ເອົາ ລາວກະກັດຢູ່ເດ້ ລາວກະ ກັດຢູ່. ເປັນຈັ່ງໃດ ເປັນໃດລົດຊາດ? ຫວານ. ອໍ ບໍ່ໄດ້ເຄັມບໍ່? ໂອ້ ມັນຄ່ຳມາເລີ່ມມີກິ່ນແລ້ວເນາະ. ກິ່ນຫຍັງເຮີ້ຍ? ກິ່ນຫຍັງເນາະ? ຍັງຊິບອກ. ຫວານບໍ່? ຫວານ ຫວານ. ໂຕກໍກິນແຕ່ສອງຄົນໂຕນັ້ນເລີຍເນາະ. ປ້າລຸງກໍບໍ່ໄດ້ ກໍໃຫ້ປ້າໃຫ້ລຸງກິນດີກວ່າ. ນີ້ ນີ້ ແກກິນເອງ ແກກິນເອງ. ບໍ່ ພໍ່ນີ້ແກກິນເອງ. ໂອ້ ເອົາ ເອົາ ແນວນັ້ນແຫຼະ ລູກນີ້ລະຄຸນ ສົມຊື່ໃດ ຄຳຜານ. ບໍ່ຕຽງຕັ້ງຊື່ໃຫ້ບໍ່ຜິດດອກ. ເອົາ ລົງມາ ລົງມາ ມັນຊິຢາຍໃຫ້ນີ້. ໂອ້ຍ ໂຕນີ້ບໍ່ໄດ້ນີ້ນະ. ເອົາ ຈັບເທົ້າ ຈັບເທົ້າ. ພໍ່ຕ້ອງກິນເອງ. ປ້ອນເລີຍ ປ້ອນເລີຍ ປ້ອນເລີຍ. ປ້ອນເຈົ້າພຸ້ນນະ. ບໍ່ ບໍ່ຍາວ ຕ້ອງເຮັດພັບເຂົ້າກັນ ພັບເລີຍ ພັບເຂົ້າກັນ ຍັດບາດດຽວໂລດນັ້ນ. ໂອ້ຍ ນ້ອຍໂພດ. ເຮົາຕ້ອງເບິດບາດດຽວ. ເອີເຢີຍ ນ້ຳໃຈເດ້ ແນມນັ້ນຈຸບໍ່ທັນ. ນ້ຳໃຈ ນ້ຳໃຈ ນ້ຳໃຈ. ຕັ້ງປາກໃຫຍ່ນີ້ມັນຍາວ. ບໍ່ໃຫຍ່ປາກ ດາກກໍໃຫຍ່ບໍ່? ເອົາເນາະ ແຊບໆ ແຊບໆ. ບໍ່ກິນຫວານ. ມັກຫວານບໍ່? ກິນເຜັດ ບໍ່ກິນເຄັມ. ເອົ້າ ກິນຫຍັງຊະ? ຂະໜົມ. ບໍ່ກິນຫຍັງເລີຍ. ໃນລົດອໍຣິຈິນອລນີ້ ກິນບໍ່ລະ? ກິນບໍ່? ບໍ່ກິນບໍ່? ເອົາ ກິນຫຍັງຊະ? ຮັກສາຫຸ່ນ. ຮັບນຳແດ່ ກິນນຳແດ່. ຮັກສາຫຸ່ນ. ຕຸ້ຍບໍ່? ພັນຕະກີ້ຕຸ້ຍໄດ໋. ແມ່ນບໍ່? ແມ່ນ. ເຈົ້າຄືເວົ້າແທງໃຈຂ້ອຍ. ໂອ້ ບໍ່ ມັນບໍ່ແມ່ນແທງ ເຮົາຕ້ອງໄປຮຽນສູດນຳນ້ອງເພິ່ນໄດ໋. ເຂົ້າໃຈເຮົາ ແທງໃຈເຮົາເອງນີ້ນະ. ກິນໜ້ານີ້. ຮັກສາຫຸ່ນ. ອັນແຕ່ລະມື້ນ້ອງກິນກັບຫຍັງຊະ? ໄຂ່ຕົ້ມ. ບໍ່? ແມ່ນ. ກະໄກ່. ຖືກຕ້ອງເລີຍ ຕັດເລີຍ. ນ້ຳອັດລົມກິນບໍ່? ດີຕໍ່ສຸຂະພາບ. ເຮັດໄດ້ຄືລາວດີເດ້. ນອນກໍເປັນໂມງຢູ່ແລ້ວເນາະ ເກີດກໍເປັນໂມງ. ພໍຈັ່ງໜ້າຕາດີເນາະເຮີ້ຍເນາະ. ເຮົາລະບໍ່ໄດ້ຍອມ. ຄັນເວົ້າວັນນີ້ກໍຍັງກິນຄືເກົ່າຕິ. ເອົາ ວ້າ ບໍ່ຍາວ ເອົາ ໂອ້ຍ ຜູ້ ພີ່ນ້ອງເອີຍ ໂລກເຣຍແທ້ນະ. ກິນໃສ່ເບິດເລີຍຊະ. ຄັກເລີຍນີ້ນະ. ເອົາ ໂອ້ຍ ຂ້ອຍມັກນີ້ ຈະມັກ ບໍ່ເຫິງດອກອັນນີ້ກະ ພີ່ນ້ອງເອີຍ ບໍ່ຫວານ. ບໍ່ຕຸ້ຍແຕ່ວ່າຫວານເນາະ. ບໍ່ຫວານໄດ໋. ໂອ້ ຜູ້ ກ້າບໍ່ນີ້ ກ້າບໍ່? ໂອ້ ຢ່າ ເປັນກ້າກິນບໍ່? ຮະ ວ່າດອກ. ຍັງໄມ່ກິນ. ດຶງແທ້ ຍິງເຂົ້າແລ້ວ. ນີ້ໆ ເຂົາບໍ່ສົນໃຈດອກພວກນັ້ນ ຂ້ອຍສົນໃຈນຳນ້ອງເພິ່ນ ພວກຕະກະ ນີ້ສົນໃຈບໍ່ ເຄັດລັບນຳນ້ອງເພິ່ນນີ້ນະ ພີ່ນ້ອງເນາະ. ແຕ່ຖາມວ່າອ້າຍຮູ້ບໍ່? ອ້າຍກໍຮູ້ ແຕ່ອ້າຍເຮັດບໍ່ໄດ້. ຄືກັນ ຄືກັນ ຮູ້ເບິດ ຮູ້ເບິດ. ຈັກປີກໍ? 14 ປີ 13 14 ປີ ຍັງຮູ້ຈັກດູແລສຸຂະພາບເນາະ. ໄດ້ແຮງບັນດານໃຈມາແຕ່ໃສ? ໂຊຊຽວ. ນີ້ແຫຼະ ເສບໃຫ້ມັນເປັນປະໂຫຍດ ເປັນປະໂຫຍດ ເພິ່ນວ່າ ໂຊຊຽວ ເຫັນບໍ່? ອັນນີ້ເສບເບິ່ງແຕ່ບໍ່ໂກ້ຫຼາຍ ອັນນີ້ກິນ ພາກິນເບິດມື້ເບິດຄືນ. ໂກ້ອີສານພາແດກ ກິນກັນຄັນໄດ້ຄືບໍ່ໂກ້ກໍໄດ້ ຂາຍອີກຫັ້ນນະ. ອັນນີ້ ຄລິບລະແສນວິວ. ເອົາ ໂອເຄ ພີ່ນ້ອງ ຕັດພາບມາທາງສາວໆເພິ່ນບັດນີ້. ສົມຄວນກິນ ນ້ອງເພິ່ນນີ້ຈ່ອຍແຮງເລີຍ ພີ່ນ້ອງເນາະ. ອ້າຍບໍ່ໄດ້ເວົ້າເຈົ້າເດີ ກໍຄືກັນຫັ້ນແຫຼະເນາະ. ນ້ອງໃບເຕີຍນີ້ເປັນຫຍັງ ເປັນຫຼານບໍ? ໂດຍ ຫຼານ. ລູກລຸງ. ແລ້ວມາຢູ່ນຳກັນບໍ ຫຼືວ່າຈັ່ງໃດ? ໂດຍ. ມາຢູ່ຕອນຊ່ວງພໍ່ເສຍເລີຍ. ໂອເຄ ໂອເຄ ເຮືອນຊານຢູ່ໃສ? ມັນຢູ່ຫຼັກ 26. ເອົ້າ ອັນນີ້ກໍຫຼັກ 26. ຫຼັກ 27 27 ບໍ? ເອົ້າ ຖ້າວ່າຄົນໃນ ອັນ ຄົນແຖວນອກຈະບໍ່ຮູ້ໄດ້ວ່າຫຼັກ 27 ເນາະ ຢູ່ໃສ. ຕ້ອງເວົ້າວ່າຫຼັກ 26 ເຂົາຊິຮູ້. ແຕ່ວ່າແຖວບ້ານນະ ບ້ານນ້ອຍເປັນບ້ານຫຼັກ 27 ແຕ່ວ່າບ້ານໃຫຍ່ຄືບ້ານນ້ອງໃບເຕີຍ ຂີ່ລົດຖັດໄປອີກ. ໂອເຄ ແມ່ນໆ ແຫຼະ ແມ່ນແຫຼະ ແມ່ນແຫຼະ ເພາະວ່າມັນຊິເປັນໝູ່ບ້ານເຂົ້າໄປແລ້ວກໍຊ້າຍມືພຸ້ນເດ້ ພີ່ນ້ອງ. ແມ່ນໆໆໆ ບໍ່ຕຽງ ພີ່ນ້ອງອາດຈະຈຳໄດ້ດອກ ຄລິບໜຶ່ງທີ່ບໍ່ຕຽງໄປຫາອ້າຍເພິ່ນ ຢູ່ກະທ່ອມນ້ອຍຕະກີ້ພຸ້ນ ຢູ່ໃນພຸ້ນ ເຄີຍໄປຖ່າຍຄລິບຢູ່ ຕັ້ງແຕ່ 3-4 ປີແລ້ວ. ມັນຈະເປັນບ້ານໃຫຍ່. ແຊບບໍ່? ແຊບ. ນ້ອງໃບເຕີຍອາຍຸຈັກປີເກາະ? 14 ຫາ 15. ຮຽນຢູ່ຄືກັນເນາະ. ມ.ຫຍັງລະ? ມ.4. ມ.4 ຄວາມຝັນຢາກເປັນຫຍັງ? ຕຳຫຼວດ. ໂອ້ຍ ມາບ້ານນີ້ມີແຕ່ຕຳຫຼວດ ພີ່ນ້ອງເອີຍ. ໝັ້ນໃຈບໍ່ວິ? ເມື່ອວ່າຊະ. ຮະ? ເອົາມາ ບໍ່ນີ້ ໃຫ້ເບິດມື້ນີ້ເລີຍ. ເອົາອີກ ຮະ? ພໍແລ້ວ ແຕ່ດຽວ ຈະຢືນໃຫ້ເນາະ. ອີ່ມແລ້ວເຈົ້າ. ອີ່ມແລ້ວ. ກິນ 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 ຜູ້ສາວທັນໄດ້ອີ່ມຫັ້ນນະ. ໃສ່ນົມຜູ້ສາວແດ່ຫັ້ນ ເອົານົມໃສ່ໃຫ້ຜູ້ສາວແດ່. ບໍ່ຖາມຜູ້ສາວໄດ້. ບໍ່ຖາມຄວາມຝັນບີ້ແດ່ບໍ່? ບີ້ ຄວາມຝັນຢາກເປັນຫຍັງ? ຢາກເປັນແຟນບອລ. ເອົາ ຕັ້ງເຈົ້າເລ່ເນາະ. ເອົາມານຳແມ່. ບໍ່ທຳມະດາ. ໃສ່ໃຫ້ຜູ້ສາວກ່ອນ. ເອົາ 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 ເອົາ. ໃຫ້ເພິ່ນເປັນຮູບຫົວໃຈບໍ່? ເຮັດບໍ່ເປັນເດ້. ໄປເຮັດແນວໃດ? ເອົາຖາມໜ້ອຍໜຶ່ງພີ່ນ້ອງ ເອົາສັ້ນໆກໍໄດ້ ຈຸດເລີ່ມຕົ້ນ. ຈຸດເລີ່ມຕົ້ນບໍ່? ໂດຍ ທີ່ຮູ້ຈັກກັນ. ນີ້ແຫຼະ ມື້ນັ້ນມາກັບພໍ່. ຕັ້ງແຕ່ມາກັບບ່າວລີນີ້. ໂດຍ. ອໍ ຍັງມີໃໝ່ຢູ່ນີ້ເນາະ. ແມ່ນ ເພິ່ນມາມອບເງິນໃຫ້ພາໄຊກັບເບວເດ້. ແລ້ວພໍດີເຫັນເພິ່ນ ໂດຍ ແລ້ວນະ ແລ້ວພໍດີຖ່າຍຄລິບ ແລ້ວກະ FC ກະເຊຍຫຍັງປະມານນີ້ຫັ້ນນະ. ກໍເລີຍວ່າໄດ້ມາແບບນີ້. ເອົາດູແດ່. ໂດຍ. ແລ້ວໂຕກໍຕິດໃຈອີ່ຫຼີບາດນີ້. ກໍເລີຍມາເຝົ້າເລີຍ. ຈຳເປັນຫຼາຍ. ໂອ້ ໃຊ້ຄຳວ່າຈຳເປັນບໍ່? ເອົາດີໆເດ້. ຖອນຄຳພູດ ຖອນຄຳພູດດຽວນີ້. ໃຊ້ຄຳວ່າຈຳເປັນ. ຈຳເປັນອີ່ຫຼີ. ຈຳເປັນໃຈ ຈຳເປັນອີ່ຫຼີ ມັກເນາະ. ມັນບໍ່ແມ່ນຈຳເປັນອັນນັ້ນ ມັນຕິດແລ້ວ ມັນຕິດແລ້ວ. ຕິດ ແຕ່ບໍ່ແມ່ນຈຳເປັນໃດ. ຕິດແລ້ວ. ຕິດຫຍັງ ຕິດຫຍັງ? ຕິດໃຈ. ອໍ ເອົາດີໆເດີ. ໂດຍ. ຖ້າບໍ່ ອັນນ່າ ຊິວ່າຈັ່ງໃດພີ່ນ້ອງເອີຍເນາະ ເພາະວ່າບໍ່ຢາກໃຫ້ ຢາກໃຫ້ເກີ່ນໆໄວ້ແດ່ຫັ້ນນະ ແຕ່ວ່າເຮົາອັນນີ້ກະຕ້ອງນັ້ນຈົບເຈືອໄດ້ ຊິວ່າຄັກແນ່ຄັກແນ່ແລ້ວ ໂປະເປະມາຫັ້ນ ໂດນໄດ໋ເຈົ້າໄດ໋ພີ່ເອີຍ. ໂປະເປະ. ວ່າມັນ ກະບໍ່ຕຽງເຄີຍເຫັນມາຫຼາຍແລ້ວນະ ຄ້າຍໆວ່າເຮົາແບບ ກະບໍ່ຢາກໃຫ້ເວົ້າໄປ ພໍໄດ້ໃຫ້ມັນອັນນັ້ນຫັ້ນແຫຼະ ເພາະວ່າ FC ເພິ່ນ ຖ້າຜູ້ເພິ່ນຈິງຈັງ ເພິ່ນດ່າດີເດ້ພີ່ເອີຍ ເຂົ້າໃຈແຕ່ວ່າ ໂດຍ. ຖ້າເຮົາຈິງຈັງຄືຈິງຈັງ ຖ້າເຮົາບໍ່ຈິງຈັງຫ້າມຕົວະນະ. ໂດຍ. ຕົວະໃຜຕົວະໄດ້ເດ້ ຢ່າຕົວະ FC ໂດນເດ້. ໄມ່ມີທີ່ຢືນນະ. ບໍ່ມີຈຸດຢືນເດ້ ຄືກັນ ບໍ່ມີບ່ອນຈອດ. ແມ່ນ ບໍ່ມີໝ່ອງ ເພາະວ່າ ສ່ຳນີ້ກໍຮູ້ແລ້ວແຫຼະ ພີ່ນ້ອງເອີຍ ບໍ່ຕຽງກໍເຄີຍມີປະສົບການມາຫຼາຍ. ໂທດເດີ ໂທດເດີ. ມີແຕ່ວ່າ ຖ້າຮັກແທ້ ຮັກອີ່ຫຼີກໍບໍ່ເປັນຫຍັງ ເປັນຄວາມຮັກກໍເປັນສິ່ງທີ່ສວຍງາມເນາະ. ແຕ່ເຮົາແບບວ່າຊິເວົ້າແຕ່ມ່ວນປາກຊື່ບໍ່ໄດ້ໃດ໋ ຜູ້ສາວບາງເທື່ອເຂົາຮັກອີ່ຫຼີເດ້ ເຮັດຈັ່ງໃດ? ມັກອີ່ຫຼີ ມັກອີ່ຫຼີວະ ໂບ ໂບກໍມັກອີ່ຫຼີວະ. ເບິ່ງໄວ້ກ່ອນ. ອໍ ແມ່ນບໍ່? ແມ່ນບໍ່? ໃຫ້ຕົງກັບໃຈແດ່ເດີ ປາກນະຕິ. ຜູ້ຍິງເດ້ ຕຽມໂຕໜ້ອຍໜຶ່ງ ທາງກາເວົ້າເດ້. ຜູ້ນີ້ກໍຊິບໍ່ຕົງກັບປາກ. ບໍ່ຕົງກັບປາກ. ໃຈເວົ້າອີກເລື່ອງໜຶ່ງ ປາກເວົ້າອີກຢ່າງໜຶ່ງ. ນ້ອງໂບບໍ່? ຜູ້ນີ້ ຄຳຜານ. ເບິ່ງ ເບິ່ງ ຮະ ຍັງ ອ້າຍມານີ້ຍັງບໍ່ໄດ້ມີຄຳວ່າເບິ່ງເລີຍໂຕນະ. ແມ່ນບໍ່? ມີຕິດແລ້ວອ້າຍ ຕິດແລ້ວຢູ່. ສະແດງວ່າຕິດນີ້ມັນຕ້ອງຄັກແນ່ ໜັກເຕີບແລ້ວຈັ່ງວ່າຕິດ ແມ່ນບໍ່ລະ? ໜັກເຕີບແລ້ວ. ຜູ້ສາວຍັງວ່າເບິ່ງກັນກ່ອນ. ຄືບັດນີ້ເວົ້າແບບນ້ອງເພິ່ນນີ້ຄືຖືກຕ້ອງ. ເຮົາຕ້ອງເບິ່ງກັນໄປກ່ອນ ແມ່ນບໍ່ລະ? ນີ້ຕິດແລ້ວ ຄືຊິຄັກແນ່ນະ. ເອົາໄປວ່າເບິ່ງຊົງນີ້ຄືກອດເອື້ອຍອີກ. ຢ້ານຢູ່ ຢ້ານ ຢ້ານຢູ່ ຢ້ານຢູ່ ເຫັນບໍ່? ອໍ ໂຕ ຕຽມຮັບມືນະ ຕຽມ ຮັບມື. ແຫ່ຂັນໝາກຕິ ຂັນໝາກ. ໄປເຫັນເຮົາໃກ້ຢູ່ ບໍ່ ເຂົາວ່າອັນນັ້ນກໍເອົາພ້ອມກັນເລີຍ ເປັນຫຍັງເຮີ້ຍ ມັນຈັ່ງບໍ່ໄດ້ເປືອງຫຼາຍເທື່ອເດ້. ສອງຄູ່ເລີຍບໍ່? ນ້ອງ ເອົ້າເນາະ ຈັດງານບາດດຽວ. ລາວຍັງຮຽນຢູ່ ລາວຍັງຮຽນຢູ່. ອັນນັ້ນກໍບັດເຮົາຕ້ອງເຮັດສາມສີ່ບັດເລີຍ. ບໍ່ແມ່ນແຫຼະໂຕນີ້. ອໍ ນ້ອງເບວຕ່າງຫາກ. ນ້ອງເບວບັດໜຶ່ງໃຊ່ບໍ່? ໂດຍ. ນ້ອງໂບບັດໜຶ່ງ. ແມ່ນ. ນ້ອງວີບັດໜຶ່ງ. ເຈົ້າ. ນ້ອງ ເປັນໄງເລີຍເຮົາ ບໍ່ຄັກແທ້ນີ້ເນາະ. ພໍ ເອົາຄັກເລີຍເນາະ. ຄັກໆໆ. ບໍ່ ເຮົາກໍສົມມຸດເຮົາຊິໃຊ້ຊອງບັດລະແສນ ເຮົາກໍແບ່ງບັດລະ 50. ເນາະ ສີ່ບັດກໍ 200,000. ມີຄ່າເທົ່າເກົ່າ. ມີຄ່າເທົ່າເກົ່າ. ເຮັດບັດດຽວຊະຊະ. ກິນອີ່ມຄືເກົ່າ. ເປືອງອີກບາດນີ້ ເປືອງເຂົ້າໄປພິມ. ໄປເຮັດບັດດຽວກໍໄດ້. ໂອ້ຍ ໄປເຈີບ່າວບຸນນະໜັກເນາະ. ເອົາໝາມາພ້ອມ 50,000 ເອົາໝາມາພ້ອມໄດ້ບ່າວບຸນ. ເອົາອີ່ຫຼີ ມາເຮືອນບໍ່ຕຽງນະ ເອົາໝາມາສອງສາມໂຕພຸ້ນ. ເອົາໝາມາກິນກະດູກນະ. ກິນບໍ່ພໍ ກິນເບິດຫໍ່ອີກ. ໂອ້ຍ ໝາ ອີ່ຫຼໍ່ໄດ໋ພີ່ນ້ອງເອີຍ. ເອົາ ດີແລ້ວ ແນວໃດກໍຄ່ອຍເບິ່ງກັນໄປເນາະ. ໂດຍ. ເພາະວ່ານ້ອງເພິ່ນຍັງນ້ອຍຢູ່ນະ ເພິ່ນວ່າກໍຄ່ອຍເບິ່ງກັນໄປຫັ້ນແຫຼະ ບໍ່ພ້າວກໍໂຊກໂຮກຮາກ ອະນາຄົດຍັງອີກໄກ. ໂດຍ. ດີກວ່າຊິໄປຈົມປັກຢູ່ກັບ ອະນາຄົດເປັນຕຳຫຼວດ. ວ່າດອກ ຊິຈັບອັນຜົວຕົວເອງ ສົມມຸດວ່າເນາະ. ຜູ້ນີ້ອະນາຄົດ ແກ້ງ 18K ຜູ້ໜ້າແກ້ງ 28 ຕອນນີ້ 28 28K 38 ເຮັດໄດ້ ມາແຮງເດ້ ເລື່ອງແກ້ງ 9K 8K. ຫັ້ນແຫຼະ ກໍຍັງວ່າ ເອົາ ໂອເຄ ພີ່ນ້ອງເອີຍ ກະມື້ໜ້າມື້ໃນຈັ່ງຊິຢ້ຽມຢາມເບິ່ງຮອບໆ ແຕ່ວ່າມື້ນີ້ມັນຄ່ຳມັນມືດເລີຍ ກ້ອງເຮົາມັນເປັນຫຍັງວະເນາະ ມັນບໍ່ ມັນ ເອົາ ພີ່ນ້ອງເອີຍ ກະສົມຄວນແກ່ເວລາແລ້ວ ບັດນີ້ກະມີແຕ່ບ່າວຕຽງກະຊິຂໍໂຕກ່ອນເນາະ ໃຫ້ເຈົ້ານ້ອງເພິ່ນພັກຜ່ອນກ່ອນແຫຼະ. ຮະ? ໄປຕັດຜົມບໍ່? ຕັດຜົມໃສດຶກດື່ນ? ໄປບໍ່? ບໍ່ ບໍ່ໄປ. ກໍຢາກຕັດຢູ່ໃດ໋ ຮ້ານໃດດີໆ ໃຫ້ໝູ່ແນະນຳມາກ່ອນໃນຊະໂນນ. ປິດເບິດແລ້ວ. ບໍ່ແມ່ນ ມື້ອື່ນກໍໄດ້ ກໍບໍ່ໄດ້ວ່າມື້ນີ້ ເຮົາຂີ້ຄ້ານລົງສະຫວັນນະ. ສຳລັບຂ້ອຍບໍ່? ແຕ່ວ່າຮ້ານປະຈຳຂ້ອຍຢູ່ສະຫວັນ. ສຳລັບຂ້ອຍບໍ່? ຢູ່ໃກ້ປູນາ ຮ້ານປູນາກໍຄັກຢູ່ ແຕ່ເຫິງ. ນັ້ນແຫຼະ ຂ້ອຍບໍ່ມັກຕົວນັ້ນ. ມັນເຫິງ. ເອີ ເລື່ອງດີນີ້ດີ ແຕ່ວ່າຮ້ານຂ້ອຍໄປນີ້ບໍ່ຮອດ 20 ນາທີໃດ໋ 10 ປາຍນາທີແລ້ວ. ສະໜາມໄຊ. ຮະ? ແຖວເຮືອນແຖວນີ້ ມັນຊິເປັນຊອຍເຂົາ ເນາະພີ່. ໂດຍ. ເຂົາວ່າຄັກຢູ່ ສອງຄົນສາມ. ເອີ ໂອເຄ ເອົາລະ ຈັ່ງວ່າກັນ ດຽວຊິໄປລອງເບິ່ງ ເວົ້າເລື່ອງຕັດຜົມ. ເອີ ເວົ້າຫຼັງໄມກໍໄດ້. ເອົາ ຂ້ອຍຄົນຜົມຍາວບໍ່ໄດ້ແລ້ວ ຂ້ອຍບອກໄປຕັດໂລດ. ເອີ ໂອເຄ ໄປແມ່ນລະ. ຍັງສັ່ນຢູ່ ເປັນຜົມຍາວໆນະ ກໍເລີຍແລ່ນຕັດຜົມ. ເພິ່ນເປີດຮ້ານປະມານ 8 ໂມງເຄິ່ງນີ້ແຫຼະ. ເອີ ອ້າຍທັນໄດ້ຕື່ນຈ້ະ. ເພິ່ນຕື່ນເພິ່ນປິດແລ້ວບໍ່? ເພິ່ນຕື່ນແລ້ວປິດອີກ. ເພາະເພິ່ນປິດກໍຄ່ຳຢູ່ 6 ໂມງ. ໂອເຄແລ້ວຊະເດີ. ບ່າວຍາວ ບ່າວລີ ພັດໄຊກໍດີໃຈເດີ ນຳເດີນ້ອງເດີ. ບ່າວລີພ້ອມແຫຼະ ສອງຄົນ ອັນນີ້ກໍໂລ່ງໃຈເລື່ອງແມ່ ອັນນີ້ກໍໂລ່ງໃຈເລື່ອງຊ່ອງ. ບ່າວຍາວເດ້ ຍັງກຸ້ມໃຈຄືເກົ່າ. ກະ ເອີ ບໍ່ທັນ ບໍ່ທັນ ບໍ່ໄດ້ກຸ້ມນະ. ເອີ ກໍດີໃຈຢູ່ເນາະ. ໂອເຄ ໂອເຄ ໃໝ່ເດ້ນີ້. ເອີ ອວດແທ້ ເຫັນວ່າເຈົ້າຂອງໃໝ່ກໍ ໂອ້ຍເນາະ ຢູ່ດອກເຮົາ ໃໝ່ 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 ຢາກໄດ້ນຳໝູ່ເດ້ເນາະ ມີບຸນວາສະໜາຢູ່ບໍ່? ເຮືອນກໍທີ່ນອນໃໝ່. ໂອ້ ເຫັນຢູ່ ເຫັນເມຍຫອມແກ້ມປາດໆຢູ່. ຮຽບຮ້ອຍ. ຍັງຢູ່ ຍັງຢູ່. ໃຊ້ຄືສອງມື້ເລີຍ ຍັງຢູ່ ບໍ່ເຫຼືອ. ຍັງ ມັນເມື່ອຍ. ໂອ້ຍ ຢ່າມາຕົວະເດີ ຝົນຍັງຕົກຢູ່ນີ້. ບໍ່ ເມຍວ່າຊິໄປ ເມຍຕື່ນກ່ອນ. ໂອ້ຍ ບໍ່ໄດ້ເນາະ. ເວົ້ານີ້ໄດ້ບໍ່? ໂອເຄ ໂອເຄ ເອົາ ເລະເທະລະ ພີ່ນ້ອງເອີຍ. ອັນນີ້ ເວົ້າກັນເລື່ອງ ເດ້ ເພິ່ນໄດ້ໂພນເມື່ອວານນີ້. ບໍ່ ເຫັນຢູ່. ໂອ້ຍ ເຂົ້າປ່າເຂົ້າດົງພຸ້ນເນາະ. ພີ່ນ້ອງເອີຍ ລົດກໍໄດ້ຢູ່ປ່າ. ເບິ່ງຫັ້ນລະ ໂອ້ຍ ພີ່ນ້ອງເອີຍ ມີບຸນວາສະໜາໄດ້ຈັບໄອໂຟນ. ປາດໂທ້ ຈັກລ້ານເຮີ້ຍ? 21 ລ້ານ. 21 ລ້ານພຸ້ນ ຄືແພງແທ້ເນາະ. ຈັກ ຂ້ອຍເບິ່ງກໍຄືວ່າເນາະ ມັນກໍ ຊື້ S25 ໄດ້ມືໜຶ່ງເລີຍ S25. ເອີ ຄືບໍ່ເອົານະ? ເອົາ ມັກ ໂອ້ ມັກໂຕນີ້ ເນາະ ພີ່ນ້ອງ ເທົ່າໃດ ອັນເທົ່າໃດນີ້ນະ? ໄອໂຟນ 17. 17 ບໍ່? 17 ທຳມະດາ. ເອີ ລຸ້ນນ້ອຍເດ້ ທຳມະດາ ມັນມີທຳມະດາ ລຸ້ນໂປ ລຸ້ນໂປແມັກເດ້ ໂປແມັກໃຫຍ່ສຸດ. ຄືຂະໜົມເດັກນ້ອຍນີ້. ຫຶ? ແບບຜູ້ຍິງມັກເດ້ ນ້ອງເພິ່ນມັກເດ້. ໂອເຄ ໂອເຄ ກໍບໍ່ຕິເນາະ ມັນກໍເໝາະກັບນ້ອງເພິ່ນນັ້ນແຫຼະ. ໂອເຄ ເອົາລະ ດີໃຈນຳເດີ. ຜູ້ໃດອີກ? ເຫັນຢູ່ນະ ເຫັນຢູ່ນະ. ແໝ ເຫັນຢູ່ໃນຄລິບ ເຫັນຢູ່. ໄອແພດ ໄອແພດ. ເບິ່ງ ເບິ່ງດູ ເບິ່ງດູຂອງໃໝ່. ອໍ ລູກຊາຍໂຕນໄດ້ຫຍັງ? ເອີ ຮະ ລູກໄດ້ຫຍັງເຈົ້າ? ມີແຕ່ຕົວກັບຫົວໃຈ. ໂອ້ຍ ຢ່າວ່າຊັ້ນ. ບອກລູກ ບອກ ເພາະວ່າບໍ່ຢາກໄດ້ແລ້ວມັນຊິໄດ້ເອງ ເພາະວ່າ ເອີ ປ່ອຍວາງ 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 ປ່ອຍວາງ. ໄອແພດ ໄອແພດນີ້ນ້ອງຕັ້ງຢາກໄດ້ບໍ່? ອໍ ໃຊ້ກ່ຽວກັບວຽກກັບງານບໍ່? ຮຽນນີ້ແຫຼະ ວ່າຕົວນີ້. ແມ່ນໆ ເພາະວ່າບ່າວຕຽງເຫັນ ບ່າວຕຽງ ພີ່ນ້ອງເຫັນຕິດຕາເລີຍ ກໍຄືນັກສຶກສາຢູ່ຝັ່ງໄທ. ອັນນີ້ບໍ່? ແມ່ນ ເພິ່ນຊິມີທຸກຄົນເດ້ ບ່າວຕຽງນີ້ນະ. ຄືນ້ອງເບວໄປ ອັນນີ້ວ່າແລ້ວໄປ ຫາກຈະບໍ່ໄດ້ຢູ່ເຫິງ ອາດຈະບໍ່ເຫັນດອກ ຢູ່ອັນໂຮງພະຍາບານສີນະຄະລິນນະ ພີ່ນ້ອງ. ອໍ ເຫັນແບບ ແຕ່ແມ່ນແຫຼະ ຖ້ານ້ອງຢູ່ຂ້າງຫຼັງໝ່ອງໂຊນສູນອາຫານ ແລະໝ່ອງທີ່ເພິ່ນຮຽນນະ ເພິ່ນຊິນັ່ງໝ່ອງທີ່ມີແຕ່ນັກຮຽນໄປສຶກສາໃໝ່ນະ ມີທຸກຄົນເລີຍ. ໃໝ່ນີ້ກໍຮຽນໄອແພດນີ້ສຳຄັນ. ແມ່ນໆ ໂອ້ ດີໆໆໆ. ສຸດຍອດແລ້ວພີ່ນ້ອງເອີຍ. ເອົາ ຂໍໃຫ້ຄວາມຝັນເປັນຈິງເດີທຸກຄົນ. ຕຳຫຼວດ ຕຳຫຼວດພີ່ນ້ອງເອີຍ. ອັນນັ້ນຫົວໜ້າແກ້ງ ແກ້ງ 18 38 ກີບ. ເມຍໄລ່ຈັບຜົວບໍ່? ເມຍໄລ່ຈັບຜົວ. ໂອ້ ຄັກວ່າ ຄືຊິຄັກວ່າ ນ້ອງວິ. ໂດຍ. ເມຍໄລ່ຈັບຜົວ. ຢາກເຫັນພາບນັ້ນເນາະ ແບບວ່າຂີ່ກະບະໄລ່ນະ ຖ່າຍຄລິບໄປນະ ເຊລົງເຂົ້າປ່າມາເນາະ ແລ່ນລົງກັບມືໃສ່ບາດ ໄປເບິ່ງແຕ່ຜົວເຈົ້າຂອງ. ແປ້ສອກຂຶ້ນອັນທ້າຍກະບະ. ໜ້າແມ່ນຜົວເຈົ້າຂອງ ຈັກຢູ່ນີ້ນະ ແຕ່ຢາກຈັບມັນ ບໍ່ຈັກໄດ້ວ່າ. ເອົ້າ ບໍ່ມີຫຍັງກໍຍັດຂໍ້ຫາໃສ່ໃຫ້ເດ້. ໄປ ມັນບໍ່ຄ່ອຍຢູ່ເຮືອນເດ້. ບັດຄຽດກັນກໍຄັກເດ້ເນາະ. ຍັດຂໍ້ຫາໃສ່ເລີຍ ໄປ ເອົາໄປຢູ່ຄຸກພຸ້ນ. ວ່າເນາະ ຈົ່ມຫຼາຍຜົວ ວ່າເນາະ. ບໍ່ໂຍກເດ້ ຢ້ານແທ້ເນາະເຮີ້ຍເນາະ. ເອົ້າ ບໍ່ໄດ້ເດ້ເນາະ. ເຮົາມີກົດໝາຍໃນມືເດ້ ບໍ່ພໍໃຈບໍ່ ໄປ. ໂອເຄລະພີ່ນ້ອງເອີຍ ບ່າວຕຽງກະຊິຂໍໂຕໄວ້ພຽງສ່ຳນີ້ກ່ອນ ຈົບຄລິບກ່ອນພີ່ນ້ອງເອີຍເນາະ. ກະມື້ໜ້າມື້ໃນຊິມາຢ້ຽມຢາມນ້ອງເພິ່ນໃໝ່ເນາະ. ມື້ນີ້ກະບໍ່ໄດ້ຄຸຍກັບຕູ້ແມ່ເພິ່ນຊ້ຳ ຍັງທັນເລີກງານພີ່ນ້ອງເອີຍ ເລີກວຽກເລີກງານ ວ່າຊິມາຢ້ຽມມາຢາມຫັ້ນແຫຼະ ເພາະວ່າກະເຫັນຕັ້ງແຕ່ເນາະ ຕັ້ງແຕ່ເລີ່ມຕົ້ນ ຕັ້ງແຕ່ພໍ່ເພິ່ນທັນໄດ້ເປັນຫຍັງພຸ້ນແຫຼະ ກະເຫັນ ແບບມາພໍປະສົບອຸບັດຕິເຫດ ກະຕິດຕາມມາຕະຫຼອດ. ບ່າວຕຽງບໍ່ໄດ້ເຂົ້າມາ ກະເບິ່ງໃນຄລິບຢູ່. ໂດຍ ຈັ່ງໃດກະສູ້ໆເດີນ້ອງເດີ. ໂດຍ ກະຜ່ານພົ້ນເລື່ອງບໍ່ດີໄປແລ້ວ ກະມີແຕ່ແນວດີໆເຂົ້າມາບາດນີ້ເນາະ ໃນຄອບໃນຄົວ ສູ້ໆຕໍ່ໄປ. ເອົາ ຢູ່ດີມີແຮງ ສະບາຍດີເດີຫຼ້າເດີ. ສະບາຍດີເດີ. ໂດຍ ໂດຍ ໂດຍ. ຍາວດີລູກດີ. ເປີດຮ້ານຊະເຮີ້ຍ ຂາຍຊະເນາະ ເນາະ. ຄອລເຊັນເຕີ ນີ້ເດີ ຕຳຫຼວດແກ້ງຄອລເຊັນເຕີຢູ່ນີ້ ຫົວໜ້າມັນຢູ່ນີ້ ມາເອົາລົດ ຮຸບເອົາລົດນີ້ ຫົວໜ້າແກ້ງຄອລເຊັນເຕີ ເສື້ອຂາວບໍ່? ໂອ້ ເອົາ ໂອເຄ ຢູ່ດີມີແຮງພີ່ນ້ອງເອີຍ ເບິດທຸກຜູ້ທຸກຄົນ ດີໃຈນຳ.